ໂອ້ຍ ຄືຍາກເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງລະວ່າ. ໂດຍ. ເນາະ ກໍຢາກເພີ່ມໃຫ້ຢູ່ ແຕ່ວ່າມັນບໍ່ແມ່ນເງິນເຮົາກໍແມ່ນເນາະ. ໂດຍ ມັນແມ່ນເງິນເຮົາ. ໂດຍ ເງິນ ເປັນຫຍັງ ນີ້ເພິ່ນຈ້າງເພິ່ນຂຸດຫ້ອງນ້ຳ ພີ່ນ້ອງເອີຍ ລ້ານໜຶ່ງ ກໍຍັງເຫຼືອຢູ່ເງິນຢູ່ 7 ລ້ານກັບ 290,000 ກີບ. ມີແຕ່ວ່າລຸງຊິໄປສັ່ງບລັອກກັບ ມັນມີຫຼາຍຢ່າງນະ ເພາະວ່າມັນບລັອກ ແລ້ວກະຊາຍ ແລ້ວກະແຮ່ ແລ້ວກະເສົາ ເຫຼັກນຳແດ່ເນາະ. ເທຄານ ໃສ່ຫຼືບໍ່ໃສ່ບຸນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາແລ້ວ. ໄດ້ອອກອີກ. ຢ້ານລຸງອັນນັ້ນຜິດບໍ່ ເນາະ. ໜຶ່ງ ສອງ ຈະໄດ້ ສາມ ກຳໄລ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ຍ ໂອ້ຍ ເມື່ອຍເດ້ ນັບຫຼາຍເທື່ອ ຫາຍໄປ ຫາຍໄປ ຂາດທຶນນີ້ໂດຍ. ລຸງວ່າຊິຈົກ ເນາະ. ໂອເຄ ດີ ມີແຕ່ວ່າ ອັນວ່າ ອັນນີ້ລ້ານໜຶ່ງນະເດີ ຂອບໃຈຫຼາຍໆ ທີ່ມາຂຸດ ອັນວ່າ ຫ້ອງນ້ຳໃຫ້. ໂດຍ. ມີແຕ່ເຈົ້າໄປແບ່ງກັນ ສີ່ຄົນ ໂດຍ ຂອບໃຈຫຼາຍໆ ຄົນລະ 250,000 ເນາະ. ໂດຍ ໂດຍ. ທາງອ້າຍເພິ່ນກະຄົນເກົ່າທີ່ແບບວ່າມອບເງິນໃຫ້ເຈົ້າ ອັນວ່າ ໂດຍ ຕອນທີ່ເຈົ້າຮ້ອງເພງແຫຼະ. ໂດຍ ເອົາຈັກທ່ອນດີກວ່າ ເຜື່ອໄດ້ເງິນອີກໄປ. ເອົາອີກຈັກທ່ອນໄປ ເອົາອີກແບບຮ້ອງເພງແບບ ໂດຍ ລອງເບິ່ງດູ ຈັກວ່າອ້າຍລາວເຫັນອົກເຫັນໃຈ ມາຂໍຂຸດຫ້ອງນ້ຳນຳ ພີ່ນ້ອງເອີຍ. ບໍ່ມີເງິນໃຊ້ ມີຕັ້ງແຕ່ ລາວວ່າເບິດຕັ້ງແຕ່ເຫິງແຫຼະ ກໍບໍ່ຕິແລ້ວດອກ ງານຕອກ ງານຫຼອງງານແຕ່ງ ເບິດແຕ່ປີໃໝ່ພຸ້ນ. ໂດຍ. ເງິນລ້ານໜຶ່ງ ລ້ານໜຶ່ງບໍ່ ຕອນນ້ອງມອບໃຫ້ຕອນນັ້ນ? ໂດຍ ໝົດປີໃໝ່ນີ້ແບບຫຼິ້ນຢູ່ຫ້ອງນ້ຳ. ເງິນລ້ານໜຶ່ງນັ້ນ ຕັ້ງແຕ່ດົນໆນີ້ເດ້ ພີ່ນ້ອງເອີຍ. ໄປຮັບຈ້າງເຮັດຫຍັງແດ່ດີ? ນ້ອງຂໍອະນຸຍາດຖາມແບບວ່າ ຄືປັດຈຸບັນນີ້ມີວຽກເຮັດຫຍັງ? ບໍ່ໄດ້ຮັບຈ້າງຫຍັງ ມີແຕ່ແບບ ເສຍຫຍ້າມັນ ເສຍຫຍ້າມັນ ແຕ່ ໄປທຳຄວາມສະອາດສວນມັນເນາະ. ໂດຍ ແຕ່ດຽວນີ້ມັນແລ້ວແລ້ວເບື້ອງນັ້ນ ແຕ່ຍັງເຮົາແຕ່ເບື້ອງນີ້ ຍັງລະຖາແມ່ແຊງພໍ່ແຊງ ເຮົາເຮັດນຳກັນ. ອີ່ມຢູ່ບໍ່ລະອ້າຍ ຊ່ຳນີ້ນະ? ອີ່ມຢູ່. ເຂົ້າເຮົາເປັນສອງຕອນນີ້ກໍອີ່ມ ເຮົາກິນ ເອົາເວລາແຕ່ເຂົ້າສອງຕອນ ສອງຕອນກໍອີ່ມ. ແຕ່ນີ້ແບບເຮົາເຜື່ອໝູ່ແດ່ ບາງເທື່ອສຸກີ້ແດ່ ເຮົາກິນຄຳຕົກຄືນີ້ ເຜື່ອ ຂະໜາດວ່າເຜື່ອໝູ່ເດ້ພີ່ນ້ອງເອີຍນີ້ ບໍ່ແມ່ນຕັ້ງເວົ້າເດ້ ເຮົານີ້ສາມຄຳ ເຮົານີ້ຊ່ຳນີ້ນະ. ໂອ້ຍ ສາມຄຳ ເວົ້າແທ້. ເຮົານີ້ໄດ້ແຕ່ນ້ຳມັນຊື້ແຕ່ສອງຕອນກໍອີ່ມ. ແມ່ນຈະດີ ເຮົາຢູ່ນຳກັນ. ໂດຍ ໂດຍ. ເຮົາໄວ້ແຕ່ເຮົາສອງຕອນກໍແລ້ວ ເຮົາກິນ ສອງຕອນເຮົາກໍອີ່ມ. ຖາມລາວນີ້ເຮົາ ແມ່ນບໍ່? ກໍຄືພໍ່ລາວນັ້ນແຫຼະ ລາວກິນໜ້ອຍໜຶ່ງກໍອີ່ມແລ້ວ ຈະລ້ຽງນະ. ເຮົາບໍ່ມີອັນນັ້ນ ເຂົາໃຫ້ອາຫານຊີ້ນຊ່ຳນີ້ ເຂົາໃຫ້ແລ້ວ ແລ້ວປູໂຕໜຶ່ງກໍອີ່ມແລ້ວນະເຮົາ. ກະປູໂຕໜຶ່ງກໍອີ່ມ. ຖາມເບິ່ງເຂົານີ້. ໂດຍ ໂດຍ. ກິນແຕ່ລະເທື່ອ. ໂອ້ ເຫັນວ່າກໍໄດ້ ເອົາ ນິບໄມ້ແດ່ ຂໍອະນຸຍາດນິບໄມ້ແດ່. ເຂົາລ້ຽງເອົາ ລາວກິນເຂົ້າກັບເຮົານັ້ນ ລາວເອົາແຕ່ຂາສອງຂ້າງ ລາວກໍອີ່ມ. ໂດຍ. ຂາໜູ. ມັນເຫັດນີ້ ເຫັດເລີຍ. ກິນສອງຂາກໍອີ່ມວ່າຊັ້ນວ່າ. ໂອ້ຍ ມັນກໍໂພດ ເຫັນວ່າກໍໄດ້. ເຮົາທຳ ເວລາໄປກິນງານຕົງງານແຕ່ງກໍກິນຫຼາຍຢູ່ໄໝ? ຂໍອະນຸຍາດຖາມ. ບໍ່ ເຮົາກິນທຳມະດາເດ້ ບາງເທື່ອເຮົາໝູ່ຍິນເບຍເຮົາກໍບໍ່ສູ້ກິນ ກິນຍາມດອງ ບໍ່ຄ່ອຍຍິນປານໃດເນາະ. ເຮົາມາກິນຫຼາຍ ຕຸ້ຍໆຊື່ເລີຍ ກິນບໍ່ໄດ້ຫຼາຍເດ້. ໂດຍ ໂດຍ. ເວົ້າງ່າຍວ່າຄັນກິນຫຼາຍແຮງໜັກກວ່ານີ້ ແຮງຕຸ້ຍກວ່ານີ້ເນາະ. ເຮົາຈະກິນຫຼາຍທີ່ກໍຈັກກິນມັນບໍ່ແຊບ ຄັນເຮົາກິນງານແຕ່ງ ໃຫ້ເຮົາປັ້ນໜ້ອຍໜຶ່ງເຂົ້າໃນເຮືອນກໍແລ້ວເລີຍ ເຮົານັ່ງຊື່ໆເດ້. ໂດຍ ໂດຍ. ເວົ້າງ່າຍກໍຄືອັນວ່າ ໄປຢູ່ ໄປນຳໝູ່ນຳພວກ ໄປກິນໄປຫຼິ້ນກໍໄປຢູ່ ໂດຍ ໜ້ອຍດີເນາະ ແຕ່ວ່າ ໂດຍ ເລື່ອງກິນເລື່ອງຢາກນີ້ບໍ່ປານໃດ. ປານໃດເນາະ. ເອົາ ແຕ່ໜ້ອຍໜຶ່ງກໍຢາກ ຄັນມີອາຫານໜ້ອຍໜຶ່ງກໍແຊບກິນ ຫັ້ນນະ. ພວກຊອຍຈົງຊອຍຈຸນີ້ກິນບໍ່ດີເຈົ້າ? ກໍກິນ ກິນທຳມະດາ. ທຳມະດາ. ໂດຍ. ເລືອດແປງ ເລືອດແປງເປັດເລືອດຫຍັງກິນຢູ່ບໍ່? ກໍກິນຄືກັນ. ກິນຄືກັນເນາະ. ກິນແຕ່ແບບເຮົາກິນທຳມະດານັ້ນແຫຼະ. ກິນບໍ່ຫຼາຍ. ບໍ່ຫຼາຍ. ຈ້ຳສອງຄຳກໍອີ່ມ. ໂດຍ ໂດຍ. ອັນນີ້ນີ້ຄືເອົາໄປເພື່ອໝູ່ວ່າຊັ້ນວ່າ. ໂດຍ. ໝູ່ ໂອເຄ ເອົາ ສະບາຍດີເດີ ສະບາຍດີ ເດີ ມີແຕ່ວ່າໄປພຸ້ນໄປ. ໂດຍ. ໄປຢືນຢູ່ພຸ້ນ ພໍດີວ່າເຮົາຊິເຫັນວ່າ ໂດຍ ມອບເງິນໃຫ້ຄ່າຫ້ອງນ້ຳຫ້ອງໃນເພິ່ນນີ້ແຫຼະ ພີ່ນ້ອງເອີຍ. ໃສ່ໄປສຳຫຼວດເບິ່ງດູຫ້ອງນ້ຳນະ ໄປ ພາໄປເບິ່ງໃນຫ້ອງນ້ຳນະ. ໄປ ເອົາ ມັນເປັນແນວໃດ? ມັນອັນໝໍ້ແລ້ວບໍ່? ແຕ່ຈິງເອົາກຸນແຈລົດລຸງມາໄດ້ຫັ້ນ. ອໍ ຢູ່ພີ້ ຢູ່ພີ້ ເຫັນແລ້ວ ຢູ່ພີ້ ລືມ ລືມ ຕົວະໃຫ້ແລ່ນນີ້ຊິດອກ ເຫັນວ່າຕຸ້ຍໂພດ. ເອົາ ແມ່ໃຈດີ ສະບາຍດີເດີເຈົ້າ. ໂດຍ ໂດຍ. ສ່ວນລຸງນີ້ກໍອ້ວນ. ອ້ວນພໍດີເລີຍລາວ. ໂດຍ ຕຸ້ຍເດ້ເຈົ້າໄດ໋ ຢາກກິນຫຼາຍໄດ໋. ພໍດີເພື່ອເທ. ເອົ້າ ສະບາຍດີເດີເຈົ້າເດີ. ໂດຍ ສະບາຍດີ. ອາບນ້ຳໄດ້ບໍ່? ຄັກຂະໜາດເນາະ ໄດ້ເຮືອນໃໝ່ ໄຕ່ເຮືອນງາມນີ້. ນີ້ເນາະ. ໂອ້ ໂດຍ ອັນໃດ? ໃຜລົງນ້ຳເທພື້ນ? ໂອ້ ບໍ່ເທດອກ ໃຜຊິເທ? ເຮັດຫ້ອງນ້ຳຊຶມ ມັນຊິເທພື້ນ? ໃຜຊິເທພື້ນຫ້ອງນ້ຳ? ໂອ້ຍ ເວົ້າຫຍັງຫັ້ນນະ ເວົ້າໄປເລື້ອຍໆ. ໂອ້ຍ ບໍ່ ບໍ່ ບໍ່ເທ ບໍ່ເທ. ຂ້ອຍຊິເວົ້າໃຫ້ມັນສຸດກ່ອນ. ເຮົາເທແລ້ວເອົາເຈາະຮູຢູ່ກາງ ໃຫ້ມັນພື້ນມັນບໍ່ລົມ. ໂອ້ ຢາກໃຫ້ມັນຄັກ. ບໍ່ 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 ເຮົາເຮັດມານີ້ບໍ່ເຄີຍເທ ມີແຕ່ວ່າເຮັດຫ້ອງນ້ຳຊຶມນີ້ ຄັນເຕັມທີ່ກະເອົາຖ່ານໃສ່ຊື່. ຄັນເຮັດນ້ຳຢູ່ໃນເມືອງນະຕ້ອງເທ ນ້ຳໃນເມືອງນະ. ເຮົາຖາມຫວຽດມື້ກີ້ນີ້ ຫວຽດເພິ່ນວ່າໃຫ້ ມັນຊິເທໃຫ້ ຊິມາມັນເທໃຫ້ ມັນຊິເທໃຫ້. ຖ້າບໍ່ ເຈົ້າບໍ່ຂຸດ ຂ້ອຍຂຸດເອງລະມື້ນະ. ເຮັດໄປຫາເຈາະຢູ່ທາງກາງ ເຫັນບໍ່? ຂຸດຂຸມທາງກາງຫັ້ນ. ເຈາະຂຸມນ້ອຍໆນະ. ໄດ້. ເທພື້ນນະ ເທນັ້ນ. ເທພື້ນແລ້ວເຈາະ. ບໍ່ ຄັນເຮັດຫ້ອງນ້ຳຢູ່ໃນເມືອງນະ ເຮົາບໍ່ຖຽງ ຄັນບ້ານນອກຊີ້ນະບໍ່ເທ. ບ້ານນອກ ບ້ານນອກແບບບ້ານເຮົາແບບນີ້ນະ. ແມ່ນ. ເຮັດຫ້ອງນ້ຳຊຶມນະ ເຂົາບໍ່ເທ ຢ້ານມັນເຕັມໄວ້ ບໍ່ແມ່ນຫຍັງ. ມັນຊຶມຢູ່ແລ້ວ ຟັງຂ້ອຍຊິເວົ້ານີ້ ທາງກາງນະ ເຮົາຂຸດຮູຕາມຄູຫັ້ນບໍ່? ທາງກາງນີ້ ນີ້ນະ ຢາກໄດ້ຮູໄວ້ຊ່ຳນີ້ນີ້. ຮູຢາກໄດ້ຊ່ຳນີ້ ນີ້ແມ່ນໄດ້ ຄູນີ້ ຄູນີ້. ໄດ້ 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 ເຮັດມື້ອື່ນກໍຂຸດ. ແລ້ວແຕ່ເຈົ້າ ເຈົ້າກໍມີແຕ່ວ່າເຈົ້າຂຸດລົງໄປຫັ້ນ. ຈັກເຊັນ? ບໍ່ ເອົາເພື່ອເທໜາເດ້ເນາະ. ບໍ່ ປະມານຈັກເຊັນເລິກນະ? 10 ເຊັນກໍພໍ. ບໍ່ ບໍ່ ອັນນີ້ນະ ບໍ່ຂຸດ ບໍ່ຕ້ອງຂຸດເພີ່ມແລ້ວ ຊ່ຳນີ້ແຫຼະພໍດີແລ້ວ. ມີຄັນເທກໍເທໂລດ ເທພື້ນນະເທໂລດ ບໍ່ຕ້ອງຂຸດລົງໄປອີກກໍໄດ້ ອັນວ່າດິນນະ. ບໍ່ ຂ້ອຍເຮັດເອງກໍໄດ້ນັ້ນນະ ອັນນີ້. ບໍ່ນະ ບໍ່ຕ້ອງຂຸດກໍໄດ້ດອກ ໃຫ້ມັນໂຜ່ຂຶ້ນມາໃນທໍ່ມັນນະ. ອັນນີ້ມັນເລີ່ມຮູ້ສຶກວ່າມັນເລິກເກີນເຕີບແລ້ວນີ້ນະ. ບໍ່ ອັນເຮົາຂຸດ ເຮົາຂຸດກາງຫັ້ນນະ. ບ່ອນນັ້ນ 2 ແມັດ. ລາວຈະຂຸດກາງ. ເອົາຂຸດກາງ ອັນຂຸດກາງ ຂຸດລົງໄປໃຫ້ມັນເປັນຮູລົງໄປຊື່ບໍ່? ແມ່ນ. ນ້ຳຊຶມຫັ້ນເດ້. ຮູນ້ຳຊຶມ. ແຕ່ຢູ່ນັ້ນ 2 ແມັດປາຍເດ້ ຢູ່ເທິງນີ້ ແຕ່ຢູ່ນີ້ນີ້ ເກືອບແມັດ 80 ປາຍ. ໄດ້ແລ້ວ ໂຕນີ້ນະ ໄດ້ແລ້ວ. ຄັນວ່າຊິນ້ອຍລາວຊິຂຸດ ອັນວ່າ ເຮົາຊິຂຸດເອງເນາະ ທາງກາງ ອັນນັ້ນເນາະ ທາງກາງ. ແລ້ວແຕ່ເຈົ້າ ສຸດແລ້ວແຕ່ເຈົ້າໂຕນີ້ນະ. ເພາະວ່າອັນນີ້ເພິ່ນຮັບເໝົາ ເພິ່ນຈົບງານແຫຼະ. ໂດຍ ແມ່ນບໍ່ລະ? ສະບາຍດີເຈົ້າ. ໂດຍ ສະບາຍດີ. ມີແຕ່ວ່າເພິ່ນຈົບງານເພິ່ນແຫຼະ ໂຕນັ້ນອ້າຍຢາກເຕີມແຕ່ງຕົງໃດ ຢາກແຕ່ງ ຢາກອັນໃດ ໂຕໃດກໍແລ້ວແຕ່ເຈົ້າ ໂຕນັ້ນນະ. ແຕ່ງເອງກໍແຕ່ງ. ໂດຍ ແຕ່ງຫ້ອງນ້ຳ. ແຕ່ວ່າທາງທີ່ເຮົາເຮັດມາທີ່ຜ່ານມານະ ບໍ່ໄດ້ຄ່ອຍເທ ໃຫ້ນ້ອງນ້ຳຊຶມ. ຮະ? ດິນນີ້ຢູ່ເມືອງພີນມັນລົ້ມເທື່ອໜຶ່ງແຫຼະ ເຮົາເຮັດແລ້ວນ້ຳມັນອ່າງ ມັນຫຼຸມລົງ ເພາະວ່າດິນມັນ ເຮົາມັນຄ່ອຍເດ້ ຄ່ອຍລົງພຸ້ນເດ້. ໂດຍ ເຈື່ອນ ເຫັນບໍ່? ບໍ່ເຈື່ອນດອກ ດິນແດນບໍ່ເຈື່ອນດອກ. ມັນລົ້ມມັນອ່ອນ ມັນເຈື່ອນ. ແຕ່ວ່າດິນນີ້ນີ້ ດິນພູເຂົານີ້ບໍ່ເຈື່ອນ. ດິນເຮົາຖົມໄດ້ນີ້. ດິນຖົມເດ້ລຸງ. ດິນຖົມ ດິນຖົມກໍບໍ່ເຈື່ອນແນ່ນ. ດິນ ດິນຖົມນີ້ ດິນຖົມ ບໍ່ຂຸດຈົນຊິຕາຍນີ້ ຈົນປົ່ງ ມັນແນ່ນນະ. ໂດຍ ແມ່ນບໍ່ລຸງ? ດິນຖົມ ຖົມມາ ນີ້ ນີ້ມັນຖົມ ຂ້ານີ້ມັນຖົມ. ດິນຖົມ. ຂ້າພຸ້ນມັນມີດິນແທ້ແລ້ວນະ. ດິນແດງນັ້ນດິນແທ້ຕົວນັ້ນ. ດິນແທ້. ປະມານດິນດານນີ້ ດິນດານ ດິນດານນີ້ ດິນຖົມນີ້ນະ. ດິນມາແຕ່ມັນເລີຍນັ້ນ ນັ້ນດິນຖົມນັ້ນ ຂ້ານັ້ນ. ແຕ່ວ່າຕົວນັ້ນນັ້ນລົງໄປນັ້ນ ແດງໆຫັ້ນແມ່ນດິນມາກັບມັນນີ້ ດິນພູເຂົານີ້ແຫຼະ. ໂດຍ. ນັ້ນແຫຼະດິນຖົມ. ປະມານນີ້ແຫຼະ ມີແຕ່ວ່າໃຫ້ນ້ອຍຂຸດລົງໄປຈັກເຊັນນະ ນ້ອຍ 10 ເຊັນບໍ່? ຊ່ຳຄຸນັ້ນແຫຼະ ລາວຂຸດໃຫຍ່ທາງກາງ. ລົມຄຸທາງກາງ. ອໍ ລົມຄຸທາງກາງນີ້. ເອົາປະມານຂຸດລົງໄປເລິກປະມານຈັກເຊັນ? 10 ເຊັນແລ້ວ. 10 ເຊັນ. ພໍນ້ຳຊຶມ. ເພາະວ່າເຮົາເທ 10 ເຊັນເດ້. ເອງແລ້ວນະ. ເທຂຶ້ນມາຮອດ 10 ເຊັນພຸ້ນນະ ເທປູນນະນະ. ປູນເປົາໜຶ່ງ. ປູນເປັນກະສອບພຸ້ນ. ເຮັດໃຫ້ມັນແຂງເລີຍຫຼືເປົ່າ? ເອົາໂລດ ຕາມໃຈເຈົ້າມັກໂລດນະ. ເຮັດໂລດນະ ຕາມໃຈເຈົ້າ. ເນາະ ຕາມໃຈໃຜ ຕາມໃຈຜູ້ເຮັດຜູ້ຢູ່ເດີໄດ໋. ເຈາະຕະກາງໃຫ້ນ້ຳຊຶມ ເຫັນບໍ່? ຈະໄດ້ງາມຄັກກວ່ານັ້ນອີກ ເຮັດຕື່ມອີກ. ຊ່ຳເຮັດຕື່ມເລີຍນີ້ ເຮັດງາມ. ຄັນຢາກມັນຄັກເຮັດຕື່ມເອົາ. ມີແຕ່ເຈາະເອົາ ເຮັດເອົາເອງ. ເອົາຫວຽດນະ ເຂົາຊິເທໃຫ້. ໂດຍ ແລ້ວເຂົາ ຊິເທໃຫ້ ມັນເທໃຫ້ມັນ. ບໍ່ໄດ້ຈ້າງເຂົາບໍ່? ບໍ່ ລະຊ່ອຍ. ຫວຽດຢູ່ ອັນວ່າເຮັດເຮືອນນີ້ບໍ່? ໄປຄຸຍໃນຖືກຄໍກັນຈັ່ງໃດວະ ເຂົາເຈົ້າຄືຊິເຮັດໃຫ້ວະເນາະ. ໝາຍຄວາມມີຄາຖາຈັກໜ້ອຍເຈົ້ານະບໍ່? ລູກນ້ອງມັນຢູ່ແລ້ວບໍ່ໄດ້ເດ້. ຫົວໜ້າມັນຢູ່ແລ້ວບໍ່ໄດ້. ອັນນີ້ມີແຕ່ລູກນ້ອງເພິ່ນຢູ່ລະ ລູກນ້ອງເພິ່ນ ງ່າຍແນ່ຕິ. ຫົວໜ້າເພິ່ນໄປທາງໃດບໍ່ໄດ້ຖາມບໍ່ຫົວໜ້ານະ? ຫົວໜ້າໄປກິນອັນນັ້ນ ຄືນນັ້ນເຮັດ ຄືນນັ້ນໃໝ່ມື້ອື່ນຢູ່ຊະໂປນ. ໂດຍ ໂດຍ. ເມຍໄປມື້ເຮືອນດັງກັບມາແລ້ວ ຜູ້ຫົວໜ້າເພິ່ນນະເນາະ. ລາວຢອກແບບວ່າເພິ່ນໄຂ້. ລູກມັນໄຂ່ແລ້ວເຂົາຢອກ ຄືມັນໄຂ່ເຂົາ ອັນວ່າອັນໝ່ອງນີ້ນະບໍ່ໄດ້ຖົມບໍ່? ໝ່ອງນີ້ໝ່ອງເກົ່າມັນນີ້ບໍ່ໄດ້ຖົມບໍ່? ຖົມຢູ່ ບໍ່ເຄີຍມີດິນ. ຊິສະແຖວນີ້ແຫຼະລົງ ນີ້ສະຕົວນີ້ເຈື່ອນີ້ ມີແຕ່ວ່າອັນຫ້ອງນ້ຳນັ້ນ ເຮືອນນີ້ຕ້ອງໄດ້ມ້າງອອກໜ້ອຍໆເນາະ. ແມ່ນ ຕ້ອງມ້າງອອກຫ້ອງ ອັນວ່າເຮືອນ ແລ້ວເພາະວ່າຍັບມັນມາພີ້ແລ້ວຫ້ອງນ້ຳ. ມີຖືກທາງນີ້ ໂດຍ ແຕ່ວ່າບໍ່ນະ ເອົາຕີນມັນນະຮອດ ອັນວ່າ ອັນທາງຫຼັງມັນຮອດຕີນພໍ່ອາດຈະດີຫັ້ນ. ແມ່ນແຫຼະ ຄານີ້ ໂດຍ ຊ່ຳນີ້ ປະມານນີ້ ຮອດຄານີ້ໄປນີ້. ໂດຍ ເພາະວ່າ ອອກໄປໄກແລ້ວຢ້ານມັນເຈື່ອນ ຝົນຕົກຫັ້ນ. ມັນເວົ້າບໍ່ໄດ້ເດ້ ເຂົາບໍ່ແມ່ນເຮືອນເຂົາ ເຂົາວ່າບໍ່ເຈື່ອນ ບໍ່ເຈື່ອນ ມັນເຈື່ອນມາເສຍໄປແລ້ວ ດິນຂ້ອຍດິນພູ. ແຕ່ວ່າ ມັນຝົນຕົກເລະໆ ມັນເຈື່ອນລົງເທື່ອນ້ອຍ ເທື່ອລະນ້ອຍ. ແຕ່ວ່າຕົວນັ້ນນັ້ນ ອັນນັ້ນນີ້ເພິ່ນຖົມບໍ່ເບິດຕົວນັ້ນເນາະ. ໂດຍ ແມ່ນ ຕົວນັ້ນຂອງໃຜຊະຕົວນະ ເດີ່ນນະ? ຂອງອັນດິນແສງ ແສງຢູ່ແສນ ດິນແສນສະແດງ. ແລ້ວໃຫ້ເຮົານີ້ແຫຼະເບິ່ງແຍງ. ໃຫ້ເຈົ້າເບິ່ງແຍງ. ໂດຍ ເບິ່ງກໍເບິ່ງຊື່ໆເດ້ ເບິ່ງດິນກໍເບິ່ງ ໝາກໄມ້ໝາກຕອກກໍຍັງບໍ່ພໍໄດ້ກິນເນາະ. ຮັກສາເບິ່ງເຖາະ ຮັກສາ ມັນໃຫ້ເງິນເລື້ອຍຢູ່ ເງິນ ໃຫ້ເງິນຊື້ເຂົ້າຊື້ນ້ຳ. ກວ້າງແຕ່ບໍ່ ຫາງລາວ ກວ້າງແຕ່ບໍ່? ກວ້າງ ເຮັກຕາໜຶ່ງ ເຮັກຕາໜຶ່ງ. ອັນນີ້ລາວຊື້ຕໍ່ໄປຢູ່ຫຼັງອັນນີ້ ທາງຫຼັງ ທາງໃຫ້ເຂົາອັນນັ້ນ ຊາວລາ ຊາວລາ ໃຫ້ຊາວລາເຮັດ. ໃຫ້ຊາວລາເຮັດນະ ດິນລາວຄືກັນນັ້ນກະ. ດິນລາວ. ໂດຍ ອັນພັງນີ້ຂອງພໍ່ຕູ້ທາງນີ້ເນາະ ພໍ່ໄກ່ເຮັດນີ້ເນາະ. ແມ່ນ ມີແຕ່ຍາວລົງມານີ້ເນາະ. ແມ່ນ ຍາວລົງມານີ້ ແຕ່ວ່າຕົວນັ້ນນັ້ນ ເຄື່ອງເຂົາ ຂອງເຂົາ ແມ່ນ ຂອງຊາຍແດນ. ເພິ່ນຊື້ນຳພໍ່ຕູ້ບໍ່ ຫຼືວ່າຊື້ນຳໃຜຕົວນັ້ນ? ບໍ່ ຢູ່ນຳເຂົາ ຢູ່ບ້ານ. ອັນນີ້ນະຊື້ນຳພໍ່ລາວ. ແມ່ນ ໂອ້ຍ 14 ລ້ານຕະກີ້ ແລ້ວ 14 ລ້ານຕະກີ້ ກິນໝົດແລ້ວເງິນ 14 ລ້ານ. ເງິນຕະກີ້ ເງິນ 14 ລ້ານຕະກີ້ກໍຫຼາຍໄດ໋ນີ້ເອີຍ 14 ລ້ານຕະກີ້ນີ້ ຫຼາຍແຕ່ວ່າ ຫຼາຍແຕ່ວ່າ 14 ລ້ານຕະກີ້ນີ້ ສ່ຳເງິນປະມານ 100 ປາຍລ້ານຊຸມື້ນີ້ເນາະ. ເພາະວ່າ 1,000 ນີ້ມັນໄດ້ຢູ່ປະມານ 23 ພັນ. ແຕ່ໝົດເງິນນັ້ນແຕ່ງລູກເມຍຊຸມເຮົາ. ເບິດເງິນແຕ່ງເງິນເມຍເຈົ້ານີ້ນະ. ແມ່ນ. ຈັກເທື່ອແຕ່ງໃຫ້ເຈົ້າ ຈັກເທື່ອດີ? ໂອ້ຍ ສາມເທື່ອ. ແຕ່ງໃຫ້ເຈົ້າສາມເທື່ອ ພໍຮ້າງແລ້ວສາມເທື່ອເລີຍເຈົ້ານະ. ແມ່ນ. ເວົ້າອີ່ຫຼີເວີຍນີ້. ອີ່ຫຼີ. ເທື່ອທີສາມ ເທື່ອທີສາມແລ້ວເຈົ້ານະ. ແມ່ນ. ກໍເລີຍເບື່ອ ເບື່ອຊີວິດຄູ່ດຽວນີ້. ເບື່ອເລີຍ. ເບື່ອຊີວິດຄູ່ ຢູ່ໂສດໄປກ່ອນ. ແມ່ນ. ຖາມແບບຈິງຈັງ ແບບບໍ່ຕົວະບໍ່ຕົ້ມກັນເລີຍ ແບບພີ່ແບບນ້ອງເລີຍ. ແມ່ນ. ຊຸມື້ນີ້ມີຄົນຄຸຍຢູ່ບໍ່? ກໍມີຢູ່ ຄຸຍຢູ່. ຄິດວ່າຢາກເອົາເປັນລູກເປັນເມຍຢູ່ບໍ່ ຫຼືວ່າຊິຄຸຍໄປ? ກໍ ອັນນີ້ ກໍຄັນບ່ອນແບບເຮົາຊິເບິ່ງຈິດໃຈນີ້ ຄັນຖືກໃຈຢາກເອົາຢູ່. ຄັນວ່າຈິດໃຈເຂົາດີ. ແມ່ນ. ຮັກລູກເຮົາໄດ້ ຮັກພໍ່ແມ່ເຮົາໄດ້ ຮັກພີ່ນ້ອງເຮົາໄດ້. ໂດຍ. ເອົາໜ້ອຍດີເນາະ. ເອົາ ຢູ່ຊ່ຳນີ້ເຮົາເຖົ້າ ໃຜຊິເບິ່ງແຍງເຮົາ ອີ່ຫຼີເດ້. ພີ່ນ້ອງແບບ ຄືແບບປຽບ ເຮົາປຽບວ່າກອງໝີ່ບໍ່ ສຸກີ້ບໍ່. ໂດຍ. ພໍບັກໄກ່ເຂົາໄດ້ລູກໄດ້ເຕົ້າ ກໍເຂົາເບິ່ງບໍ່ແພ້ລູກເມຍເຮົາເອງ ຄືໄປກັນມານີ້. ລູກສາວເດ້ຊະ ນ້ອງດຽງກໍໄດ້. ລູກສາວກໍບາງເທື່ອກໍ ໄປເຮືອນຜົວຕິ ເຮືອນຜົວ ບາງເທື່ອກໍຢູ່ນຳເຮົາ ກໍມັນກໍຢ້ານຜົວມັນອີກ ມັນບໍ່ເບິ່ງເນາະ ຄົນລາວເທິງເຮົາມັນຕ່າງໜ້ອຍໜຶ່ງ. ບໍ່ຄືລາວລຸ່ມວ່າ ບໍ່ຄືລາວລຸ່ມ ເວົ້າຂໍໂທດນຳ. ແມ່ນ. ແບບວ່າ ແມ່ນໆ ເຮົາກໍເຂົ້າໃຈຢູ່ ຄືສ່ວນຫຼາຍນະ ແມ່ຍິງຢູ່ທາງນີ້ນະ ຢ້ານຜົວ. ແມ່ນ ແມ່ນ. ເຂົາຢູ່ເຮືອນຜົວ ເຂົາບໍ່ໄດ້ຢູ່ແມ່ນ ເຂົາ ເຖິງວ່າເອົາຜົວມາເຮືອນກໍຢ້ານຜົວ. ແມ່ນ. ເວົ້າຈາກໃຈເລີຍ ແບບວ່າບໍ່ຄືຄົນລາວລຸ່ມເຮົາ ຄົນລາວລຸ່ມເຮົານີ້ ສົມມຸດວ່າເຮົາໄປຢູ່ນຳພໍ່ເຖົ້າແມ່ເຖົ້ານີ້ ນ້ອຍນັກ ຊິແບບວ່າ ຊິແບບບໍ່ເບິ່ງຫັ້ນນະ. ແມ່ນ. ຄົນ ໂດຍສະເພາະລູກສາວດຽວຄືອ້າຍດີນີ້ ຄືມີນ້ອງລ້ຽງລູກຜູ້ດຽວນີ້ຊິ ຜູ້ບ່າວຊິວ່າຊິມີເງິນສ່ຳໃດກໍແຕ່ງເມືອເຮືອນບໍ່ໄດ້ ນອກຈາກລູກສາວເຮົາເມືອເອງ. ແມ່ນ. ເພາະວ່າເຂົາບໍ່ຍອມ ຄົນລາວລຸ່ມນີ້ຈັ່ງໃດເຂົາບໍ່ຍອມ ຄືນ້ອງມີລູກສາວດຽວນີ້. ແມ່ນ. ເຖິງວ່າຜູ້ບ່າວລາວຢາກມີສ່ຳໃດກໍນ້ອງກໍບໍ່ໃຫ້ເມືອ. ຕ້ອງມາສູ້ ມີກໍມາສູ້ຄືເກົ່າ. ສູ້ກໍສະບາຍ ຄືແບບ ຄືລູກນ້ອງເຮືອນຄະລະສູ້ກໍສິດເຂົາເນາະ ມີແຕ່ລ້ຽງພໍ່ເຖົ້າແມ່ເຖົ້າ ຈັກໜ້ອຍກໍເຖົ້າແລ້ວເຂົາ ແມ່ນບໍ່? ແຕ່ເຮົານີ້ ຄົນເຮົານີ້ຍາກແບບນັ້ນ. ສົມມຸດວ່າຄືອ້າຍດີ ສົມມຸດວ່າ ຂໍໂທດນຳ ສົມມຸດວ່າ ແມ່ນ ຄືອ້າຍແຫຼະ ຄືລ້ຽງນີ້ ສົມມຸດວ່າຜູ້ໃຫຍ່ໃຈດີເພິ່ນມອງເຫັນວ່າຢາກຊົດຢາກຊ່ອຍຊຸມອ້າຍແຫຼະ ມີເຮືອນມີຊານ ສົມມຸດວ່າລາວເອົາຜົວມາຢູ່ຮ່ວມກັນກັບອ້າຍໄດ້ບໍ່? ກໍໄດ້. ຢູ່ນຳກັນ ເພາະວ່າຢູ່ນຳກັນຮ່ວມໄດ້ບໍ່ ຫຼືວ່າຕ້ອງແຍກເຮືອນຕ່າງ? ໄດ້ ຄັນເຂົາຮັກແພງເຮົາໄດ້. ຄັນເພິ່ນຮັກແພງເຮົາ ເພິ່ນອັນນີ້ເຮົານະໄດ້ເນາະ. ໂດຍ ໄດ້. ຢ້ານວ່າແບບວ່າຢ້ານຜິດຮີດຜິດນັ້ນຜິດນີ້ຊີ້ນະ ບໍ່ກ່ຽວ. ຜິດ ໂດຍ ຜິດ ແຕ່ແບບ ແບບວ່າເລື່ອງຜີນີ້ຕ່າງກັນໄດ້ຢູ່ເດ້ ແຕ່ເຂົາເບິ່ງແບບ ເຂົາຜີເຮົາກໍໄດ້ ຄັນແບບວ່າພີ່ນ້ອງເຂົາມອບແບບມອບສິດເລີຍ ແບບວ່າ ໂດຍ ເຂົາແບບວ່າຄົນບໍ່ ແບບເຂົາມອບໃຫ້ເຂົາຜີເຮົາ ບາງຄົນກໍໄດ້ ບາງຄົນກໍບໍ່ໄດ້. ສົມມຸດວ່າ ເອົາ ສົມມຸດວ່າເຂົາເປັນລາວລຸ່ມ ເຂົາເປັນພຸດ 100% ເລີຍ. ແມ່ນ. ເຂົາເປັນພຸດ 100% ເລີຍ ເຂົາບໍ່ເຂົ້າຜີ. ແມ່ນ. ແບບເຂົາມາແລ້ວ ເຂົາເປັນຄົນດີນີ້ ເຂົາຢາກເອົາອ້າຍຂຶ້ນຢູ່ເຮືອນຢູ່ຊານຊີ້ນີ້ ໄດ້ໜ້ອຍດີເນາະ. ໄດ້ ກໍມັນບໍ່ເຂົ້າຜີເຮົາແລ້ວ ບໍ່ໄດ້ແລ້ວ. ເອົ້າ ມັນເຂົ້າບໍ່ໄດ້ເລີຍ ຜີເຮົາເນາະ. ເຂີຍກັບອັນນັ້ນເຮືອນເຮົາ ເຂີຍກັບພໍ່ເຖົ້ານີ້ນະ ບໍ່ໄດ້ ບໍ່ໄດ້ ແຕ່ແບບ ເອົາແຕ່ງຮຽບຮ້ອຍນີ້ ຄືພໍ່ໃຈດີນີ້ກໍສົມມຸດວ່າແຕ່ງຮຽບຮ້ອຍ ເຮັດຮີດເຮັດຄອງຮຽບຮ້ອຍ ກໍເອົາອັນຂຶ້ນໄປຮ່ວມເຮືອນພໍ່ເຖົ້າກໍບໍ່ໄດ້ບໍ່? ບໍ່ໄດ້ ໄດ້ຂຶ້ນແບບຂຶ້ນວ່າເຈັບເປັນບໍ່ ແບບເບິ່ງແຍງ ບໍ່ ແບບຂຶ້ນໄປຢູ່ນຳກັນ ນອນຫຍັງນຳກັນ ບໍ່ໄດ້ ນອນບໍ່ໄດ້ ນອນບໍ່ໄດ້ ບໍ່ໄດ້ຄືເກົ່າເລີຍ ມັນຮີດເຂົາ ຮີດເຮົາ ເທົ່າຮີດເຮົາ. ໂອ້ ເອົາສົມມຸດວ່າ ອ້າຍດີ ແລະລ້ຽງມີເຮືອນລ້ຽງຕ່າງຫາກ ແລະອ້າຍນີ້ໄປນອນນຳລູກສາວນີ້ໄດ້ລະວ່າ ໄປນອນນຳລູກເຂີຍນີ້ ໄດ້ ແຕ່ແບບວ່າຄັນແບບວ່າເຮືອນເຮົາເອົາຂຶ້ນພີ້ນັ້ນບໍ່ໄດ້ເດ້. ນັ້ນແຫຼະຈັ່ງວ່າ ອໍ ແມ່ນ ແບບວ່າຄືເຮືອນພໍ່ຕູ້ນີ້ແບບວ່າ ເພິ່ນມີອັນຈ້ຳຜີ ອັນວ່າມີໝ່ອງວາງຮີດຄອງຢູ່ຫັ້ນເນາະ. ແມ່ນ ຄືລູກເຂີຍນີ້ຂຶ້ນໄປນອນບໍ່ໄດ້ ບໍ່ໄດ້ ຕ້ອງນອນເຮືອນຕ່າງ ເຖິງວ່າຊິແຕ່ງບໍ່ແຕ່ງກໍແລ້ວແຕ່ ບໍ່ແຕ່ບໍ່ໄດ້ ແຕ່ງຈົບກໍຢ່າບໍ່ໄດ້. ມັນຄືມັນມີກົດຂອງມັນເລີຍ. ແມ່ນ ມີກົດ. ເວົ້າງ່າຍ ຄັນສົມມຸດວ່າບໍ່ມີເຮືອນກໍມີນ້ອຍສ່ຳເຮືອນພໍ່ຕະກິງກໍຢູ່ ເຮືອນແມ່ຕະກິງ ສ່ຳເຮືອນພໍ່ໃຈດີນີ້ກໍຕ້ອງຢູ່ ຢູ່ ຂອງເຮົາຕ່າງຫາກ. ໂດຍ ຄັນເຈັບເປັນຈັ່ງຂຶ້ນໄປ ໄປ ໄດ້ ຂຶ້ນໄດ້ ຄັນວ່າແຕ່ງແລ້ວເນາະ. ໂດຍ ຄັນບໍ່ແຕ່ງນີ້ກໍເຈັບເປັນຂຶ້ນມາອີກ ບໍ່ໄດ້ ໃນນັ້ນໃດ ຮີດຊຸມເຮົາເດ້. ຈັກຊິວ່າແບບໃດນະພີ່ນ້ອງ ສົມມຸດວ່າເຮົາເຮັດເຮືອນຫຼັງບັກໃຫຍ່ສ່ຳເຮືອນແມ່ຕະກິງຊະສ່ຳນີ້ ໂດຍ ແລ້ວບັດທີນີ້ແຫຼະ ຄືລ້ຽງຊະ ສົມມຸດວ່າລ້ຽງໄດ້ຜົວເປັນຄົນລາວລຸ່ມ ແລ້ວເຮືອນຫຼັງບັກໃຫຍ່ຊິເອົາພໍ່ມາຢູ່ນຳນີ້ ເຈົ້າມານອນໄດ້ບໍ່? ນອນໄດ້ ໄດ້ ແຕ່ວ່າຊິໄປຂຶ້ນເຮືອນເຈົ້ານະ ລູກເຂີຍໄປນອນນະບໍ່ໄດ້ ບໍ່ໄດ້ແຫຼະ. ແຕ່ແບບນອນແບບ ເວົ້າຂໍໂທດວ່ານອນແບບທຳມະດານີ້ໄດ້ ແບບນອນວ່າເຂົາຊິວ່າອັນນັ້ນບໍ່ໄດ້. ໂດຍ ເວົ້າງ່າຍ ເວົ້າຂໍໂທດນຳ ແບບນອນນະມີຫຍັງກັນນີ້ບໍ່ໄດ້ ບໍ່ໄດ້ ນອນໃກ້ກັນບໍ່ໄດ້ ບໍ່ໄດ້. ແຕ່ແບບວ່າເຮົາ ບໍ່ເຫັນລູກ ບໍ່ເຫັນພໍ່ເຖົ້າກໍຂຶ້ນໄດ້ອັນນັ້ນ. ອໍ ສົມມຸດວ່າພໍ່ເຖົ້າເພິ່ນນີ້ໄປນະ ໂດຍ ພໍ່ເຖົ້າ ສົມມຸດວ່າເຖົ້າຈະບໍ່ເຫັນຊຸດລູກເຂີຍ ລູກສາວ ຄືແບບເຮົານີ້ ເຮົາເປັນອ້າຍກົກເຫັນບໍ່? ໂດຍ ສົມມຸດວ່າເຮົາແບບພໍ່ເຮົາເຖົ້າມາແລ້ວ ລາວ ເຮົາແທນ ເວົ້າຂໍໂທດນຳ ລາວເບິດບຸນລາວຊີ້ເນາະ. ແມ່ນ ແຕ່ອ້າຍຕ້ອງຕໍ່ ເຮົາຕໍ່ແທນ ແລ້ວເຮົາເປັນພໍ່ຢູ່ເຮືອນເດ້. ເປັນພໍ່ແບບວ່າຄືອ້າຍຕ້ອງຮັກສາຮີດໂຕນີ້ໄວ້. ແມ່ນ ແບບຜີພາເຮົານີ້ຈຳ ແນວນັ້ນເດ້ ແບບວ່າໃຫ້ລູກຊາຍຄົນແລກຊີ້ເນາະ. ແມ່ນ ໄປພຸ້ນ ໄປ ເປັນເຮືອນແບບເຮືອນຜີ ເຮືອນຫຍັງກໍມີແຕ່ເຮົາຫັ້ນແຫຼະ. ຄັນວ່າເຮັດຜິດເຮັດຫຍັງກໍຄືຄອບທຸກຢ່າງນີ້ຕ້ອງອ້າຍດີເປັນຄົນຄອບແມ່ນບໍ່? ໂດຍ ໂອ້ ໂດຍ ເຂົາສະກີ້ມີເຮືອນມີຊານ ກໍສົມມຸດວ່າໄດ້ລູກເມຍບໍ່ ລູກລາວຜິດກໍມີແຕ່ເຮົາ. ແນວນັ້ນ ໂດຍ ຮີດເພິ່ນແບບນັ້ນເນາະພີ່ນ້ອງເນາະ. ແຕ່ວ່າຕ້ອງເຂົ້າໃຈຫຼາຍຢ່າງຫຼາຍແນວດີເດ້ນີ້ກໍໄດ້. ໃຊ່ລະ ລ້ຽງເອີຍ ມາຈັບກ້ອງໃຫ້ລຸງແດ່ລູກຫຼ້າ ພໍ່ອັນວ່າຊິມອບເງິນໃຫ້ພໍ່ເຈົ້ານີ້. ພໍດີວ່າຈ້າງເພິ່ນຂຸດຫ້ອງນ້ຳ ພີ່ນ້ອງເອີຍ ມື້ວານນີ້ ຍັງບໍ່ທັນໄດ້ມອບໃຫ້ລາວຢູ່ ນັດມື້ວານນີ້ບັດເມືອບັດເຮັດແນວກິນຄ່ຳ ແຕ່ກໍເລີຍບໍ່ໄດ້ມາ. ບໍ່ເປັນຫຍັງດອກ ຄ່ອຍແຫຼະ. ໂດຍ ແມ່ນຄົນອື່ນ ແຕ່ເດືອນແຕ່ຄົນອື່ນຫັ້ນແຫຼະ ຜູ້ເຮັດນຳຫັ້ນແຫຼະ ຊິວ່າອີຕາເຮີມນີ້ໄປໃສແຫຼະ ຊິວ່າແຫຼະເນາະ ບິດຫູອີຕານີ້ກ່ອນນະ ຊິວ່າແຫຼະ. ລຸງອອກໄປຊົງແມ່ໃຈດີ ລຸງວ່າຕອນແລກບໍ່ ແມ່ໃຈດີໄປຊື້ກະດູກໝູ ຢູ່ຊື້ປາແດກ ຊື້ປາແດກ ຊື້ນີ້ຕິ ໃສ່ລະພີ່ນ້ອງເອີຍ ຫາເບິ່ງກ່ອນ ມັນຄືຫາຍາກແທ້. ເອົານ້ຳເທພື້ນນີ້ ລາວບໍ່ແມ່ນລາວເທພື້ນ ລາວອັນນີ້ຊື່ ແລ້ວກໍເຈາະລົງກາງໆຄືເກົ່າ. ເທແຫຼະ ເທ ຢ່າລາວແຫຼະ ສຸດແລ້ວແຕ່ລາວເທົ່ານັ້ນນະ ສຸດແລ້ວແຕ່ເພິ່ນ. ແຕ່ວ່າຢູ່ບ້ານເຮົານະ ເຮົາເຮັດຢູ່ເຮືອນເຮົາກໍບໍ່ໄດ້ເທ ເພາະວ່ານີ້ ບໍ່ ເຮືອນຂ້ອຍກໍບໍ່ໄດ້ເທ ຜູ້ນ້ອຍ ພໍ່ໃຫຍ່ນ້ອຍ. ມັນແຂງ ບໍ່ ມັນດິນບໍ່ເຈື່ອນ ບໍ່ເທ ເຂົາວ່າ. ໂດຍ ດິນນີ້ມັນດິນຄ່ອຍ ຢ່າມັນຫຼຸບ. ໂດຍ ຢູ່ເຮືອນນະບໍ່ໄດ້ເທ ເຮັດເຮືອນນັ້ນ ຕອນນັ້ນເຮືອນມາງອງໄປຂີ່ຢູ່ປ່າ. ໜຶ່ງ ສອງ ສາມ ສີ່ ໂອ້ຍ ຄືຍາກແທ້ເຮີ້ຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງແລ້ວວ່າ. ໂດຍ ເນາະ ກໍຢາກເພີ່ມໃຫ້ຢູ່ ແຕ່ວ່າມັນບໍ່ແມ່ນເງິນເຮົາກໍແມ່ນເນາະ. ໂດຍ ມັນແມ່ນເງິນເຮົາ ໂດຍ ເງິນ ເປັນຫຍັງ ນີ້ເພິ່ນ ຈ້າງເພິ່ນຂຸດຫ້ອງນ້ຳ ພີ່ນ້ອງເອີຍ ລ້ານໜຶ່ງ ກໍຍັງເຫຼືອຢູ່ເງິນຢູ່ 7 ລ້ານກັບ 290 ພັນກີບ. ມີແຕ່ວ່າລຸງຊິໄປສັ່ງບລັອກກັບ ມັນມີຫຼາຍຢ່າງນະ ເພາະວ່າມັນບລັອກ ແລ້ວກະຊາຍ ແລ້ວກະແຮ່ ແລ້ວກະເສົາ ເຫຼັກນຳແດ່ເນາະ. ເທຄານ ໃສ່ຫຼືບໍ່ໃສ່ບຸນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາແລ້ວ ໄດ້ອອກອີກ ຢ້ານລຸງອັນນັ້ນຜິດບໍ່ ເນາະ ໜຶ່ງ ສອງ ຈະໄດ້ເອົາກຳໄລ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ຍ ໂອ້ຍ ເມື່ອຍເດ້ ນັບຫຼາຍເທື່ອ ຫາຍໄປ ຫາຍໄປ ຂາດທຶນນີ້ໂດຍ ລຸງວ່າຊິຈົບ ເນາະ ໂອເຄ ດີ ມີແຕ່ວ່າ ອັນວ່າ ອັນນີ້ລ້ານໜຶ່ງນະເດີ ຂອບໃຈຫຼາຍໆ ທີ່ມາຂຸດ ອັນວ່າ ຫ້ອງນ້ຳໃຫ້ ໂດຍ ມີແຕ່ເຈົ້າໄປແບ່ງກັນ ສີ່ຄົນ ຄົນລະ 250,000 ເນາະ ໂດຍ ທາງອ້າຍເພິ່ນກະຄົນເກົ່າທີ່ແບບວ່າມອບເງິນໃຫ້ເຈົ້າ ອັນວ່າຕອນທີ່ເຈົ້າຮ້ອງເພງແຫຼະ ໂດຍ ເອົາຈັກທ່ອນດີກວ່າ ເຜື່ອໄດ້ເງິນອີກໄປ ເອົາອີກຈັກທ່ອນໄປ ເອົາອີກແບບຮ້ອງເພງແບບ ໂດຍ ລອງເບິ່ງດູ ແຕ່ວ່າອ້າຍລາວເຫັນອົກເຫັນໃຈ ມາຂໍຂຸດຫ້ອງນ້ຳນຳ ພີ່ນ້ອງເອີຍ ບໍ່ມີເງິນໃຊ້ ມີຕັ້ງແຕ່ ລາວວ່າເບິດຕັ້ງແຕ່ເຫິງແຫຼະ ກໍບໍ່ຕິແລ້ວດອກ ງານຕອກ ງານຫຼອງ ງານແຕ່ງ ເບິດແຕ່ປີໃໝ່ພຸ້ນ ໂດຍ ເງິນລ້ານໜຶ່ງ ລ້ານໜຶ່ງບໍ່ ຕອນນ້ອງມອບໃຫ້ຕອນນັ້ນ ໂດຍ ໝົດປີໃໝ່ນີ້ແບບຫຼິ້ນຢູ່ໂຮງງານ ເງິນລ້ານໜຶ່ງນັ້ນ ຕັ້ງແຕ່ດົນໆນີ້ນະ ພີ່ນ້ອງເອີຍ ໄປຮັບຈ້າງເຮັດຫຍັງແດ່ດີ ນ້ອງຂໍອະນຸຍາດຖາມແບບວ່າ ຄືປັດຈຸບັນນີ້ມີວຽກຫຍັງ? ບໍ່ໄດ້ຮັບຈ້າງຫຍັງ ມີແຕ່ແບບ ເສຍຫຍ້າມັນ ເສຍຫຍ້າມັນ ແຕ່ ໄປທຳຄວາມສະອາດສວນມັນເນາະ ໂດຍ ແຕ່ດຽວນີ້ມັນແລ້ວແລ້ວເບື້ອງນັ້ນ ແຕ່ຍັງເຮົາແຕ່ເບື້ອງນີ້ ຍັງລະຖາມແມ່ແຊງພໍ່ແຊງ ເຮົາເຮັດນຳກັນເດ້ ເຮົາເຮັດນຳກັນ ແມ່ນ ປີໜຶ່ງນ້ອງຂໍອະນຸຍາດຖາມແບບປີໜຶ່ງແບບວ່າຈົບງານເລີຍ ຈົບງານນີ້ເຂົ້າໃຈແລ້ວ ຈົບງານ ໂດຍ ຄືກົນຮຽບຮ້ອຍ ຂາຍຮຽບຮ້ອຍເບິດແລ້ວນີ້ ໄດ້ແບ່ງກັນຄົນເທົ່າໃດອ້າຍ? ປີກາຍນີ້ປະມານ ມາແຫຼະ ມາເລີຍ ປີນະ 2 ລ້ານ 2 ລ້ານ ກໍມາ ກໍມາໃນນີ້ຈ້ະ ປີນີ້ ແລະເນຍ ໃຜເປີດເພງນະ ໃຜເປີດເພງນະ? ປະມານຜູ້ລະ 2 ລ້ານ ຜ່ອນລົງແດ່ເຮີ້ຍ ຈະດີ ເນາະ ມັນລະ 2 ລ້ານ ເນາະ ຜ່ອນເພງລົງແດ່ລູກ ຢ່າເຫຼືອເລີຍ ຜູ້ລະ 2 ລ້ານ ຜູ້ລະ 2 ລ້ານ 2 ລ້ານ ແລ້ວບັດນີ້ກໍແມ່ຈີດີກໍອອກເລີຍ ປັນກັນຜູ້ລະ 2 ລ້ານ ເຮົາ ໂດຍ ຫ້າຄົນ ບັດນີ້ໄດ້ 10 ລ້ານ 10 ລ້ານ ປັນຄົນລະ 2 ລ້ານ ໄດ້ມາຫັກຄ່າຫຍັງແດ່? ບັດນີ້ເຮົາຄ່າ ບັດນີ້ເຮົາລົງທຶນຄືນ ພອດຄືນກໍໝົດລື່ນ ລົງທຶນໃໝ່ ລົງແຮງໃໝ່ ໂດຍ ຈ້າງລົດແທັກເຕີເຂົ້າມາໄຖໃໝ່ ແມ່ນ ຜູ້ລະລ້ານ ແລ້ວກໍເຍີະ ຜູ້ລະ 2 ລ້ານແຫຼະ ຜູ້ 2 ລ້ານ ໝົດແລ້ວນະເງິນນັ້ນນະ ໝົດຄືເກົ່ານະ ມີປີນີ້ອີກ ຈັກໄດ້ສ່ຳໃດປີນີ້ ເງິນເຮັດເບິດປີໄດ້ມາ 2 ລ້ານ ໂດຍ ເຮັດຄືນອີກ ບໍ່ທັນໄດ້ໃຊ້ຫຍັງເລີຍ ແລ້ວກໍໄປຈ້າງລົດແທັກເຕີເຂົ້າມາໄຖໃໝ່ນັ້ນ ຄົນລະ 2 ລ້ານ ໂດຍ ຄືບໍ່ໄດ້ເຫຼືອຫຍັງເລີຍ ຄ່າແຮງນະ ບໍ່ໄດ້ເຫຼືອເລີຍ ຄືລົງທຶນໃໝ່ຢ່າງດຽວ ໂດຍ ຫຼຸບບໍ່ໄດ້ ຈັກໜ້ອຍນີ້ສີດຫຍ້າ ສີດຫຍ້າອີກ ເສຍຫຍ້າອີກ ໂອ້ຍ ພໍແຮງຫຼຸບແລ້ວ ປີກາຍນະ ຜູ້ລະແສນໜຶ່ງ ປີກາຍຜູ້ລະແສນ ຈະຖາມກົງມີ ຜູ້ລະແສນໃດ ກົງມີຈົນດາບ ປີກາຍ ກົງມີມາບໍ່ເອົານຳແລ້ວ ເຂົາເອົາ ເຂົາຫຼອກ ເຂົາອອກໝົດແລ້ວ ແມ່ຈີດີກັບກົງມີ ມີແຕ່ເຮົາຊູນຳເຂົາ ເຮົາ ໂດຍ ໂດຍ ບາງຄົນນີ້ຄັນເປັນພວກບໍ່ຫ່າງ ເຂົາບໍ່ເຮັດ ແຕ່ເຮົາເຮັດ ເຮົາບໍ່ ອ່ານວ່າ ວ່າງ່າຍວ່າ ມັນ ເຮົາຢູ່ຊູມັນຄືກັນ ເປັນພໍ່ຮ້າງເຮົາກໍຕ້ອງໃຊ້ກິນຕ້ອງຈ່າຍຄືເກົ່າເນາະ ດີເນາະ ແມ່ນ ວ່າງ່າຍວ່າບາງຄົນບໍ່ມີຄອບຄົວ ໂດຍ ເລ່ນເສເພເກເລເກນັງໄປ ເຮົາ ບໍ່ຫຼິ້ນບໍ່ກິນນະ ຫຼິ້ນກິນ ວ່າງ່າຍວ່າແຮງເຕັກໜ້ອຍເນາະ ວ່າງ່າຍກໍຄືໄດ້ມາກໍຄືເງິນລ້ານໜຶ່ງ ແລ້ວກໍໃຊ້ເຫິງເຕີບ ພີ່ນ້ອງເອີຍ ກັບອີກຢ່າງກໍທາງອ້າຍລາວກໍຄືເພິ່ນຮັບຈ້າງຮັບຫຍັງຊີ້ກໍບໍ່ໄດ້ຄ່ອຍມີແມ່ນບໍ່? ໂດຍ ຄືຄັນມີເຮົາກໍໄປ ມີເຮົາໄປ ມັນຄືຊີ້ແຫຼະນະ ມາຂຸດຫ້ອງນ້ຳຫ້ອງໃນ ລາວກໍມາເຮັດ ພີ່ນ້ອງເອີຍເນາະ ແຕ່ເກົ່າປັກຫຼັກຄືແດນເຂົາຊື້ດິນເຮົາໄປປັກຫຼັກ ປັກຫຼັກໃຫ້ເພິ່ນ ໂດຍ ແຕ່ເງິນເຮົາຕອນນັ້ນຍັງເມຍເຮົາໄວ້ຢູ່ນຳເມຍ ເມຍກໍເຮັດນຳເອື້ອຍນ້ອງ ເຮົາແບບ ຄັນບາງຄົນນັ້ນ ບາງຄົນວ່າ ເອົ້າ ຄືເຈົ້ານີ້ບໍ່ລູກບໍ່ມີເມຍ ບໍ່ເຮັດດອກ ໂດຍ ຢູ່ໃນໂຮງງານກໍພໍແລ້ວ ເຜົາ ໂອ້ຍ ເຮົາກໍຍາມເຂົາຢາກກົນມັນ ເຮົາກໍຢາກໄດ້ ແມ່ນ ກົນມັນ ເຮົາກໍມີໜ້າມີຕາ ວ່າ ເຮົາກົນມັນຄືກັນ ບໍ່ໄດ້ ໄດ້ບໍ່ໄດ້ບໍ່ຮູ້ຈັກ ເວົ້າງ່າຍເຮົາກໍເຮັດຄືກັນ ແມ່ນ ເຮົາບໍ່ໄດ້ຢູ່ຊື່ ໂດຍ ເວົ້າງ່າຍກໍຄືເຮົາ ສວນກ້ວຍເຮົາກໍມີ ສວນກ້ວຍເຮົາ ອັນວ່າທາງນ້ອງ ອັນວ່າກໍມີລາວບອກຢູ່ວ່າສວນກ້ວຍ ອັນວ່າໄອ້ດີລາວບອກ ກ້ວຍພໍ່ລ້ຽງ ແລະກັບພໍ່ໄກ່ຢູ່ໃກ້ກັນເນາະ ແມ່ນ ເຮັດສວນກ້ວຍ ເຮັດກ້ວຍກໍເຮັດ ກ້ວຍ ມັນກໍເຮັດ ໂດຍ ຍັງໄງ ເວົ້າງ່າຍ ດຽວນ້ອງຢາກຖາມແບບນີ້ ຄັນສົມມຸດວ່າສ້າງຄອບຄົວໃໝ່ນີ້ ຢາກໄດ້ເປັນຜູ້ສາວບໍ່ ຫຼືວ່າແມ່ຮ້າງແມ່ຫຍັງກໍເອົາບໍ່ ຫຼືວ່າໃດ ຂໍອະນຸຍາດຖາມ ຜູ້ສາວແມ່ຮ້າງກໍເອົາ ສະແດງວ່າເຂົາຮັກແພງ ເຮົາເຈີເຂົາດີແລ້ວກໍແລ້ວ ເຮົານີ້ແບບຄືເນາະ ຄືອ້າຍນີ້ແບບ ເຮົາເວົ້າຄວາມດີກໍເຂົາບໍ່ດີຢູ່ແລ້ວ ເມຍສອງສາມ ເຂົາວ່າເຮົາບໍ່ດີຢູ່ແລ້ວ ບໍ່ແມ່ນວ່າບໍ່ດີ ບາງເທື່ອກໍເຮົາດີ ດວງເຮົານີ້ເຂົາເບິ່ງທຽມ ເຂົາເວົ້າວ່າ ອາຍາ ເຮົາໄປເບິ່ງກັບແມ່ເຮົານີ້ ກັບກອງມີ ເຂົາເວົ້າວ່າລູກເຈົ້າຜູ້ດີນີ້ບໍ ອາຍາຢູ່ສະໂປນວ່າແມ່ວ່າແມ່ນ ແຕ່ມັນນີ້ຄວາມດີດີຢູ່ແລ້ວນະ ໝູ່ນຳຄູ່ບໍ່ເຄີຍຜິດ ນຳອ້າຍນຳນ້ອງວ່າ ນຳເມຍກໍບໍ່ເຄີຍຕີບໍ່ເຄີຍດ່າ ແຕ່ມັນເປັນວາສະໜາມັນເອງ ເຂົາວ່າ ເຂົາໃຫ້ເຂົາໄປແກ້ເຄາະ ແຕ່ເຮົາຍັງບໍ່ເຈີໃຜ ເຮົາບໍ່ແກ້ ເຂົາຈະໄດ້ 2 ລ້ານນັ້ນແຫຼະ ແກ້ເຄາະນະ ເຂົາວ່າເມຍມັນຊີວິດກໍຄືກັນໝົດ ຄັ້ງທີສອງ ຄັ້ງທີສາມນີ້ ຖານະກໍມັນເອົາກໍຄືເກົ່າ ແບບວ່າຊີວິດເຂົາມັກ ມັນມາຢູ່ແບບ ມັນເປັນມາຢູ່ເຮືອນເຮົາແບບຮ້ອນນີ້ນະ ແບບຄືວ່າເຂົາສັ່ງເຮົານະ ແບບນັ້ນ ວ່າມາຢູ່ນຳກັນແຫຼະ ໂດຍ ມັນຈາກ ເວົ້າງ່າຍກໍຄື ໜຶ່ງມາລຳດັບແລກເລີຍນ້ອງວ່າ ເລື່ອງອັນນັ້ນນະ ອາດຊິມີສ່ວນບໍ່ກໍມີ ແຕ່ວ່າຫຼັກໆເລີຍນີ້ຄື ໂດຍ ບາງເທື່ອເຮົາຄົບກັນບໍ່ດົນປານໃດຊິໄດ້ ແມ່ນ ຄົບກັນຈີບກັນບໍ່ໄດ້ດົນປານໃດແຫຼະ ເຮົາບໍ່ຮູ້ຈັກນິໄສໃຈຄໍກັນ ໂດຍ ບາງເທື່ອແລ້ວວ່າເຮົາໄປຕົກລົງປົງໃຈກັນມາຢູ່ນຳກັນເລີຍແຫຼະ ພໍມາຢູ່ນຳກັນແລ້ວຮູ້ນິໄສກັນ ໂດຍ ບາງເທື່ອແມ່ຍິງອາດຊິເປັນຄົນໃຈຮ້ອນ ອ້າຍເປັນຄົນໃຈເຢັນ ຫຼືວ່າ ແມ່ນ ບາງເທື່ອແຫຼະ ແມ່ຍິງເປັນຄົນຂີ້ຖີ່ຂີ້ໜຽວ ແບບວ່າ ແມ່ນ ເວົ້າຂໍໂທດນຳນະພີ່ນ້ອງ ແບບວ່າລັກກິນເຊື່ອງກິນ ແບບວ່າ ໂດຍ ມາຢູ່ນຳກັນບາງເທື່ອຂີ້ຖີ່ຂີ້ໜຽວກໍມີ ບາງຄົນກໍຈິດໃຈກວ້າງຂວາງ ຄັນວ່າເຈົ້າພໍ້ຄົນທີ່ແບບວ່າ ເຂົາຮັກເຈົ້າອີ່ຫຼີ ເຂົາຮັບໄດ້ເຈົ້າໄດ້ ແລະເຈົ້າຮັບເຂົາໄດ້ ເຂົາມີເຫດຜົນ ວ່າງ່າຍ ຄົນມີເຫດຜົນນະ ໂດຍ ແມ່ນບໍ່ອ້າຍ? ໂດຍ ມີຫຍັງກໍຄຸຍກັນ ມີຫຍັງກໍປັບຈູນເຂົ້າຫາກັນນີ້ ຈັ່ງໃດກໍຢູ່ໄດ້ ຄັນວ່າອ້າຍຊິຄົບກັນ 10 ຄົນກໍຕາມ ແຕ່ວ່ານິໄສເຂົາບໍ່ໄດ້ຕົງກັນກັບເຮົານີ້ ເລີກ 10 ເທື່ອກໍບໍ່ແມ່ນວ່າໃຜ ບໍ່ແມ່ນຄົນວ່າບໍ່ດີ ຄືມັນຢູ່ນຳກັນບໍ່ໄດ້ ມັນຕ້ອງເລີກກັນ ແມ່ນ ຝືນໄປມັນກໍເຈັບຊື່ໆ ຝືນໄປມັນກໍບໍ່ຖືກບໍ່ຕ້ອງ ເອົາ ສົມມຸດວ່າອ້າຍມີລູກຕິດເນາະ ແມ່ນ ເຂົາມາ ສົມມຸດວ່າເຂົາປີ້ງຊີ້ນສະຕອນບັກໃຫຍ່ ໂດຍ ແຕ່ວ່າເຂົາບໍ່ໃຫ້ລູກເຮົາກິນ ແຕ່ໃຫ້ເຮົາກິນ ເຮົາກໍບໍ່ແຊບ ບໍ່ແຊບ ມັນກໍບໍ່ມັກ ເຮົາກໍເວົ້າງ່າຍ ທາງຈິດໃຈເຮົານີ້ກໍບໍ່ຢາກຢູ່ນຳເຂົາ ແມ່ນ ມັນກໍຕ້ອງມີປາກສຽງ ມັນຕ້ອງມີເວົ້າກັນຢູ່ແລ້ວວ່າ ລູກຂ້ອຍ ໂດຍ ເຈົ້າຮັກແຕ່ຂ້ອຍ ເຈົ້າບໍ່ຮັກລູກຂ້ອຍ ມັນກໍເປັນໄປບໍ່ໄດ້ ແມ່ນ ຄົນເຮົານີ້ ເຮົາຕອນແລກແລ້ວ ເຮົາບອກແລ້ວວ່າສະຖານະເຮົາແບບນີ້ແບບນີ້ ແມ່ນ ຄືລູກ ສົມມຸດວ່າອ້າຍໄປຈີບຜູ້ສາວເນາະ ລູກເຮົານີ້ 14 ປີແລ້ວ ໂດຍ ຄືເຂົາວິດຈາກເຮົາແລ້ວ ເຂົາຫາກິນເອງເຂົາໄດ້ແຫຼະທຸກຢ່າງ ເຂົາລ້ຽງປາກລ້ຽງທ້ອງເຂົາກຸ້ມແລ້ວ ເຂົ້າຕົ້ມມາມ່າມາໝີ່ກິນໄດ້ແລ້ວ ໂດຍ ເຈົ້າຮັບຂ້ອຍໄດ້ບໍ່? ບາງຄົນອາດຊິວ່າຮັບໄດ້ ຕອນບໍ່ທັນໄດ້ມາຢູ່ນຳກັນນີ້ ແມ່ນ ແມ່ນແບບນັ້ນແຫຼະ ພໍມາຢູ່ນຳກັນແລ້ວເຫັນລູກເຮົາຊື່ນີ້ ກິນເຂົ້ານຳກໍບໍ່ຢາກກິນນຳຊີ້ນະ ແມ່ນ ມັນ ເຮົາຜູ້ເປັນພໍ່ນີ້ມັນອຸກໃຈ ອຸກໃຈແບບ ມັນຢູ່ນຳກັນບໍ່ໄດ້ ແລະມັນກໍຕ້ອງໄດ້ເລີກລາກັນ ເພາະວ່າເຮົາກໍຊິຖິ້ມລູກກໍຈັກຊິວ່າແນວໃດນະ ພີ່ນ້ອງ ແບບວ່າຄົນບາງຄົນນີ້ມັນບໍ່ເຂົ້າໃຈດອກວ່າ ຂະໜາດພີ່ນ້ອງຍັງເຮົາຖິ້ມບໍ່ໄດ້ ໂດຍ ຂະໜາດເຮົານີ້ ຄັນເຮົາໄດ້ເບົາປ້າບໍ່ ໄດ້ຫຍັງວ່າ ເຄື່ອງກິນ ຫຼືການດື່ມແລ້ວ ໂດຍ ສະເພາະພີ່ນ້ອງເຮົາ ເຮົາບໍ່ໃຫ້ເຂົາບໍ່ມີ ເຮົາໃຫ້ມີໝົດ ໂດຍ ແບບຜູ້ລະໜ້ອຍກໍເຮົາແບ່ງ ເຮົາແນວນັ້ນໃດ ແມ່ນ ເຮົາຄວາມແພງ ແມ່ນ ແຕ່ແມ່ເຮົາກັນ ແຕ່ນັ້ນເຮົາຢູ່ຕ່າງ ເຮົາບໍ່ຢາກຢູ່ຕ່າງ ແຕ່ລູກເມຍເຮົາພາຢູ່ຕ່າງກໍຢູ່ ຢູ່ເຮືອນນ້ອຍໆ ໂດຍ ຢູ່ເຮົາໄດ້ຫຍັງກໍຢ່າແບ່ງພໍ່ແມ່ແມ່ນບໍ່? ໂດຍ ເຮົາກໍ ແມ່ນ ເຮົາເອົາ ເຮົາກໍບອກລູກເມຍເຮົາວ່າ ເຮົາເອົາເຈົ້າເອົາຫຍັງ ເຮົາໃຫ້ຮັກພໍ່ແມ່ ໂດຍ ພີ່ນ້ອງເຮົາ ໂດຍ ເຮົາຄືກັນ ທັງພີ່ນ້ອງເຈົ້າ ແມ່ນ ກໍເຮົາກໍຮັກແພງຄືກັນ ມີແຕ່ວ່າແບບນີ້ນີ້ ຄືແບບສົມມຸດວ່າເຮົາຊິເລືອກສາຄົນທີ່ຊິເຂົ້າມາໃນຊີວິດເຮົານີ້ ຢ່າງໜ້ອຍໆກໍຕ້ອງຄົບກັນໃຫ້ມັນດົນກ່ອນ ໂດຍ ເຮົາຄົບກັນໃຫ້ມັນດົນ ແບບວ່າໃຫ້ມັນຮູ້ຈັກນິໄສໃຈຄໍກັນ ໂດຍ ແບບໃຫ້ມັນຮູ້ວ່າ ເຂົາຮັບເຮົາໄດ້ສິ່ງໃດ ເຂົາບໍ່ດີໝ່ອງໃດ ແລະເຂົາບໍ່ດີໝ່ອງໃດ ເຂົາບໍ່ດີໝ່ອງໃດ ໂດຍ ປັບຈູນກັນໄດ້ບໍ່ ຄຸຍກັນມີເຫດຜົນບໍ່ ສົມມຸດວ່າບາງຄົນ ເອົາ ສົມມຸດວ່າເຈົ້າເປັນຄົນຫາ ຄົນໜຶ່ງເປັນຄົນຜານ ແມ່ນ ເຈົ້າ ສົມມຸດວ່າເຈົ້າບໍ່ໄດ້ຫຼິ້ນການພະນັນ ແຕ່ຄົນໜຶ່ງຫຼິ້ນການພະນັນ ບັດສົມມຸດວ່າເຂົາຫາ ສົມມຸດອ້າຍຜານຊະ ສົມມຸດວ່າຫາມາ ບັດອ້າຍເປັນຄົນຜານໄປຊີ້ ເອົ້າ ມັນກໍບໍ່ໄດ້ ບໍ່ມີຈັກເທື່ອ ມີແຕ່ວ່າຕ່າງຄົນເຮົາຢູ່ນຳກັນໄດ້ນີ້ ມັນສິ່ງສຳຄັນນີ້ ເຈົ້າເຊື່ອບໍ່ວ່າ ນອກເໜືອຈາກຄວາມຮັກແລ້ວນີ້ ໂດຍ ມີສິ່ງໜຶ່ງທີ່ເໜືອຈາກຄວາມຮັກອີກ ຄືການໃຫ້ອະໄພກັນ ໂດຍ ໃຫ້ອະໄພກັນ ສົມມຸດວ່າເຈົ້າເຮັດຜິດມາແລ້ວ ເຂົາໃຫ້ອະໄພເຈົ້າ ແມ່ນ ເຂົາເຮັດຜິດມາແລ້ວ ເຮົາໃຫ້ອະໄພກັນນີ້ ຜູ້ໜຶ່ງເຫັນໃຈຜູ້ໜຶ່ງເນາະ ແມ່ນ ມັນຢູ່ນຳກັນ ມັນຢູ່ນຳກັນດົນ ມັນຢູ່ນຳກັນຍາວ ຄົນເຮົາທຸກຄົນນີ້ບໍ່ມີດອກພີ່ນ້ອງເອີຍ ສີຂາວສະອາດ ແລະກໍດຳສະໜິດນີ້ບໍ່ມີ ມີແຕ່ວ່າມີທັງດຳທັງຂາວ ກັນລວຍກໍຄືກັນ ຕ້ອງບໍ່ມີດອກ ໃຜໄປແບບໃໝ່ໆ ຢູ່ນຳກັນໄປລວຍບາດດຽວແລ້ວ ບໍ່ແມ່ນອັນນັ້ນເນາະ ບໍ່ມີ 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 ມີແຕ່ສ້າງກ່ອນ ແມ່ນ ຄື ຜູ້ໃດກໍເຮົາເວົ້າ ຄົນທຸກຄົນນີ້ນະ ບາງຄົນນີ້ ບາງເທື່ອນີ້ ສ່ຳແມ່ໃຈດີພໍ່ໃຈດີເນາະ ບາງເທື່ອນີ້ປຸກເຮືອນນ້ອຍຫ້ອຍເຮືອນແຂນຢູ່ຕອນລຸ້ນພໍ່ລຸ້ນແມ່ ແມ່ນ ແຕ່ວ່າບາງເທື່ອນີ້ລຸ້ນລູກນີ້ ຄືສົມມຸດວ່າລຸ້ນໃຈດີນີ້ແບບ ບາງເທື່ອແບບວ່າເຂົາພລິກຜັນມາລວຍກວ່າຄົນອື່ນກໍມີນະ ແມ່ນບໍ່? ແມ່ນ ແຕ່ກີ້ນີ້ ຄືນ້ອງນີ້ເນາະ ແບບວ່າບໍ່ໄດ້ເກີດມາຈາກຖານະແບບລ່ຳລວຍອີ່ຫຍັງໃດ ຖານະແບບຈົນຕິດດິນເລີຍ ໂດຍ ມາແຫຼະ ເກີດມາໄດ້ ເຮົານີ້ໄດ້ 7 ປີ 6 ປີຊ້ຳ ນ້ອງ 8 ເດືອນ ພໍ່ຕາຍປະແມ່ລ້ຽງລູກຜູ້ດຽວ ຫົກຄົນ ກະເສືອກກະສົນແຫຼະ ນ້າສາວໄດ້ຜົວຢູ່ຄົນໄທຢູ່ຈັງຫວັດອຸດອນ ລາວກັບມາບ້ານນະ ລາວເຫັນເຮົາເປັນຄົນແບບວ່າຫົວໄວແດ່ ເປັນຄົນທີ່ແບບເກັ່ງກວ່າພີ່ນ້ອງແດ່. ໂດຍ. ລາວກໍດຶງເຮົາໄປຢູ່ອຸດອນ ດຶງໄປຢູ່ອຸດອນ ໄປຢູ່ນຳນ້າເຂີຍ. ເຮົາໄປຢູ່ນຳເພິ່ນນີ້ ໜຶ່ງມາລຳດັບແລກເລີຍພີ່ນ້ອງເນາະ ກໍຄືຄວາມຂະຫຍັນຂອງເຮົານີ້ແຫຼະ ຄວາມດຸຄວາມໝັ່ນເຮົາບໍ່ຢູ່ ເວົ້າງ່າຍວ່າ ເຮົາບໍ່ຕ້ອງໃຫ້ເພິ່ນບອກຫັ້ນນະ ດີວ່າ ໂດຍ ເວົ້າສົມມຸດຊະ ແບບສົມມຸດວ່າໜ້າທີ່ເຮົານີ້ຍັງນ້ອຍ ເຮົາມີຫຍັງແດ່ ລ້າງຈານ ຕັກນ້ຳເນາະ. ໂດຍ. ໜຶ້ງເຂົ້າເປົ່າໄຟນີ້ ເຮົາບໍ່ຕ້ອງໃຫ້ເພິ່ນບອກ. ແມ່ນ. ເວົ້າງ່າຍຄືນ້າເຂີຍໄປເຮັດງານກໍ່ສ້າງກັບມາແລ້ວ ເຮົາຕ້ອງໜຶ້ງເຂົ້າແລ້ວ ໂດຍ ນ້ຳໃນມັນຕ້ອງເຕັມໂອ່ງເຕັມນີ້ຮຽບຮ້ອຍແມ່ນບໍ່? ໄປຢູ່ນຳໃຜເພິ່ນກໍຮັກ. ແມ່ນ. ຄັນວ່າເຮົາເປັນຄົນແບບນັ້ນ ຄັນວ່າຢ່າງໜ້ອຍໜຶ່ງໃຫ້ເພິ່ນບອກ ໂດຍ ສອງໜ້ອຍໜຶ່ງເພິ່ນບອກ ເພິ່ນກໍລຳຄານ. ລຳຄານຄືກັນແຫຼະ. ເພິ່ນບໍ່ມັກ. ຂະໜາດລູກເຮົາຍັງ ເຮົາລຳຄານເນາະ ບອກຄູ່ມື້ຄູ່ເຊົ້າ. ເພາະສະນັ້ນແຫຼະ ຄືແບບວ່າ ບອກຄຳດຽວກໍຈື່. ແມ່ນ ເຮົາຕ້ອງຈື່ໄວ້ວ່າ ແມ່ນ. ສົມມຸດວ່າໄປຢູ່ໃສກໍຕາມ ຄົນທຸກຄົນນະ ເພິ່ນມັກ ລຳດັບແລກເລີຍຄືມັກຄວາມຄົນຂະຫຍັນ ໂດຍ ຄົນດຸ ຄືແບບວ່າເວລາເພິ່ນບໍ່ຢູ່ແຫຼະ ເພິ່ນໄວ້ໃຈເຮົາໄດ້ ແມ່ນ ວ່າສາມາດວ່າເຮົາໜຶ້ງເຂົ້າໃຫ້ລູກກິນ ລູກເພິ່ນກິນໄດ້ ໂດຍ ແຕ່ງກິນໃຫ້ຫຼານກິນໄດ້ ໃຫ້ທຸກຢ່າງນະ ຊ່ຳເຮົາຊ່ຳເປັນອ້າຍຜູ້ໜຶ່ງແຫຼະ ຄືລູກເພິ່ນ ແມ່ນ ຍັງນ້ອຍກວ່າເຮົານີ້ ນ້າສາວໄປເກັບຜັກເນາະ ຄືແບບວ່ານ້າເຂີຍໄປເຮັດງານກໍ່ສ້າງ ໂດຍ ກັບມາສ່ຳນີ້ຈັ່ງກັບມາ ກັບມາແລ້ວລາວໄດ້ກິນເຂົ້າໂລດຊີ້ນະ ແບບວ່າມາບໍ່ຕ້ອງເຮັດຫຍັງແຫຼະ ມາແລ້ວມີແຕ່ວ່າ ເຂົາແພງຢູ່ໃສ ແບບນັ້ນນະ ເພິ່ນຮັກ ແມ່ນ ແບບທັງປູ່ທັງຍ່າທັງອີ່ຫຍັງ ເພິ່ນກໍຮັກເຮົາເບິດຊີ້ນະ ເພິ່ນກໍຮັກເຮົາເບິດແລ້ວ ແບບມັນບໍ່ຕ້ອງໃຫ້ເພິ່ນບອກ ຄົນທຸກຄົນມັນ ຄັນເຮົາໄກພໍ່ໄກແມ່ ແມ່ນ ສັນຊາດຕະຍານເອົາຕົວລອດນີ້ມັນມີ ຄືວ່າໄປໃສກໍເຂົາຮັບເຮົາ ແມ່ນ ແບບຜູ້ອື່ນກໍຍັງເຂົາຮັບ ເນາະ ບໍ່ແມ່ນວ່າພໍ່ແມ່ ວ່າພີ່ນ້ອງແມ່ນບໍ່? ໂດຍ ຄືນ້ອງເວົ້ານີ້ ແມ່ນ ແມ່ນບໍ່? ແລ້ວມັນກໍປູກຝັງໃຫ້ເຮົາມາເປັນຄົນ ເຮັດນ້ອຍ ໂດຍ ໃຫຍ່ກໍເຮັດໃຫຍ່ ແມ່ນ ແຕ່ຄືອ້າຍນີ້ ປີນີ້ເນາະ ອ້າຍບໍ່ເຮັດແບບວ່າເຝົ້າໂຮງງານນີ້ ແຕ່ເກົ່າຢູ່ລູກເມຍຊ່ຳນີ້ ເຮົາຍັງບໍ່ໄດ້ມາແຕ່ຂຸດຂຸມກ້ວຍ ຈົນເຂົາໄປເອົາເດ້ ຄັນເຮົາເຮັດວຽກນີ້ ເຂົາວ່າເຮົາ ໂອ້ຍ ເຂົາຄິດວ່າເຮົາເປັນຫັ້ນເປັນນີ້ ແມ່ນ ເຮົາຕອນເມຍເຮົາຍັງ ໂອ້ຍ ມາແຕ່ເຮັດວຽກແລ້ວໄປການຄຽດການອັນນັ້ນນີ້ ບໍ່ໄດ້ຢູ່ເລີຍ ໂດຍ ບໍ່ພັກບໍ່ຢູ່ ຈົນຍັງຊິໄດ້ແບບນີ້ ແບບຄັນເຮົາຊິລີມີຫົວ ພໍ່ແມ່ເຮົາບໍ່ໄດ້ແຕ່ງດອກ ເຮົາ ໂດຍ ເມຍສອງເມຍສາມ ຂະນະນີ້ດຽວນີ້ນີ້ລາວບໍ່ມີເງິນ ຄັນລາວມີເງິນກໍ ຄັນເຮົາຊິເອົາເມຍກໍຍັງ ຄັນລາວຊິແຕ່ງໃຫ້ ແຕ່ວ່າສອງສາມຄົນກໍແຕ່ງໃຫ້ໄດ້ ເດ້ ໂດຍ ແບບເຮົາບໍ່ໄດ້ແບບຊິລີມີຫົວແມ່ນບໍ່? ເຮົາບໍ່ໄດ້ຕີລູກມີເມຍ ໂດຍ ຄັນເຮົາວ່າ ຄືເຂົາຢູ່ນຳເຮົາບໍ່ໄດ້ ຄືເຂົາ ພໍ່ແມ່ເຮົາຍັງຮັບເຮົາບໍ່ໄດ້ ໂດຍ ຄັນເຮົາແບບເຂົາລົດລູກເມຍນີ້ ແມ່ນ ພໍ່ແມ່ເຮົາຍັງຮັບບໍ່ໄດ້ ເວົ້າງ່າຍວ່າ ໂດຍ ຕື່ນເຊົ້າມາຮ້າຍ ຕົກແລງມາຕີນີ້ກໍ ໂອ້ຍ ພໍ່ແມ່ເຮົາກໍຍັງບໍ່ມັກ ພໍ່ແມ່ເຮົາກໍຍັງບໍ່ມັກ ໂດຍ ລູກເຂົາກໍສ່ຳລູກເຮົາຄືກັນ ແມ່ນ ແຕ່ບໍ່ແມ່ນວ່າເຮົາຍອງຕົວເຮົາເອງ ໂດຍ ແຕ່ເຮົາບໍ່ເຄີຍຕີລູກເມຍ ຄືມັນເຮັດໃຫ້ເຮົາ ແມ່ນ ສິ່ງຫຼັກໆເລີຍນີ້ ມັນຜູກຝັງມາຈິດໃຈຄົນນີ້ ພີ່ນ້ອງ ມັນ ໂດຍ ມັນ ໜຶ່ງມາກໍຄືສະຖາບັນຄອບຄົວເຮົານີ້ ພໍ່ແມ່ເຮົາສອນເຮົາມາດີ ໂດຍ ເວົ້າງ່າຍນະ ບ່າວນ້າສາວສອນມາດີ ແບບວ່າມີ ຄືນ້ອງນີ້ ເຈົ້າເຫັນ ເຈົ້າສຳຜັດໄດ້ບໍ່ ນ້ອງນີ້ເປັນຄົນບໍ່ຂີ້ຖີ່ເລີຍ ໂດຍ ບໍ່ຂີ້ຖີ່ ແບບວ່າຄືລູກຄືຫຼານນ້ອງມານີ້ ລູກຫຼານແລ່ນໃສ່ແຊວ ເຫັນຢູ່ ແບບວ່າຄືເຮົາເປັນຄົນທີ່ບໍ່ຂີ້ໜຽວ ເວົ້າງ່າຍວ່າ ແມ່ນ ບໍ່ລວຍ ແຕ່ວ່າເຮົາ ຈັ່ງໃດນະ ເຫັນລູກຫຼານໄດ້ກິນ ເຫັນລູກຫຼານໄດ້ກິນ ເຫັນອີ່ຕົນເນາະ ແບບ ດີໃຈ ລູກຫຼານກໍຕິດ ລູກຫຼານກໍຕິດຊີ້ນະ ແບບວ່າ ກໍຕິດ ບໍ່ແມ່ນວ່າລູກຫຼານເອງ ຜູ້ອື່ນກໍຍັງເຂົາຕິດ ແມ່ນ ແບບວ່າຄືເຮົາດີ ເຮົາເມືອຊີ້ເນາະ ສ້າງຄວາມດີກ່ອນ ແມ່ນ ຢູ່ໃສກໍຕາມ ມັນສູ້ຄວາມດີບໍ່ໄດ້ ຄືລູກເມຍຄືກັນ ຄັນສົມມຸດວ່າອ້າຍຊິເອົາໃໝ່ນີ້ ຫຼັກໆເລີຍນີ້ ຄືເຮົາຕ້ອງເບິ່ງກັນໄປໃຫ້ມັນດົນກ່ອນຊີ້ນະ ແມ່ນ ແບບເບິ່ງນິໄສໃຈຄໍເຂົາ ເຂົາຮັບໄດ້ປານໃດເນາະ ມັນສ່ຳໃດຫັ້ນນະພີ່ນ້ອງ ແບບວ່າຄືອ້າຍຄົບປຸບແລ້ວ ບໍ່ແມ່ນວ່າມັກປຸບແລ້ວໃຫ້ພໍ່ແມ່ໄປຂໍເລີຍ ແບບນັ້ນແຫຼະ ບໍ່ໄດ້ ບໍ່ໄດ້ແບບນັ້ນ ມັນເຮົາບໍ່ຮູ້ຈັກນິໄສເຂົາເດ້ ໂດຍ ພໍເຮົາໄປຂໍເປັນລູກເປັນເມຍເຮົາແຫຼະ ມັນຍາກ ຜູ້ສາວຄົນລາວເທິງເຮົາ ເຂົາບໍ່ໃຫ້ຄົບດົນເດ້ ຮະ ເຂົາໃຫ້ຄົບປະມານເດືອນໜຶ່ງ ເຂົາແບບ ເຂົາວ່າເຂົາໃຫ້ມາຂໍມາແຕ່ງໂລດເດ້ ເຂົາວ່າຢ້ານເປັນມາແລ້ວຍາກ ເຂົາວ່າແນວນັ້ນເດ້ ລາວເທິງເຮົາ ໂອ້ຍ ແນວນັ້ນເດ້ ຄົນລາວເທິງເຮົາ ມັນບໍ່ກ່ຽວດອກ ເຂົາວ່ານະ ມັນຄືຄົນລາວລຸ່ມນີ້ ຄືສົມມຸດວ່າມີສາລູກຫຼານ ຄືສຸກີຊະໄປຄົບກັບຫຼານເຮົາຊີ້ເນາະ ໂດຍ ຄືສິ່ງແລກໆນີ້ ເຂົາບໍ່ໄດ້ເລັ່ງລັດວ່າໃຫ້ເຮົາພາໄປຂໍໄປແຕ່ງ ໂດຍ ເຂົາໃຫ້ເບິ່ງໃຈກັນໄປກ່ອນ ເບິ່ງກັນໄປກ່ອນ ບາງເທື່ອເຂົາ ບາງຄົນນະ ບາງຄູ່ນີ້ ໂດຍ ເຂົາຄົບກັນແລ້ວ ຍັງບໍ່ໄດ້ໄປໄດ້ຂໍ ເຂົາໄປຫາເງິນຢູ່ກຸງເທບພຸ້ນ ປີສອງປີ ໄປແລ້ວ ບາງເທື່ອຜົວມັກຫຼິ້ນ ມັກກິນເຫຼົ້າກິນເບຍ ແບບວ່າຜູ້ບ່າວມັກກິນເຫຼົ້າກິນເບຍ ຜູ້ສາວ ອັນນີ້ຮັບບໍ່ໄດ້ ບາງເທື່ອຜູ້ສາວເປັນນັ້ນເປັນນີ້ ເຂົາຮັບບໍ່ໄດ້ ເຂົາກໍແຍກທາງກັນ ແມ່ນ ມັນບໍ່ໄດ້ຍາກເຖົ້າຍາກແກ່ຊີ້ນະ ແບບວ່າຄືເຂົາຢູ່ນຳກັນແລ້ວ ເຂົາຢູ່ນຳກັນບໍ່ໄດ້ແລ້ວ ເຂົາກໍໄປຈາກກັນ ແມ່ນ ມັນກໍມີທີ່ແບບວ່າພວກທີ່ວ່າເລັ່ງລັດ ຢາກໄດ້ເງິນຄ່າດົງຄ່າດອງ ແລ້ວກໍ ໂດຍ ແຕ່ງກັນໄປຢູ່ນຳກັນບໍ່ໄດ້ ກໍເລີກກັນໄປ ບາງເທື່ອກໍລູກສາວນີ້ຕ້ອງເສຍເງິນໃຫ້ລູກຊາຍ ໂນ່ນນີ້ນັ້ນມາ ມັນກໍລຳບາກພໍ່ແມ່ ລຳບາກເຖົ້າລຳບາກແກ່ ສະບາຍໜຶ່ງເນາະ ສະບາຍແລ້ວ ຄືນ້ອງເວົ້າແຫຼະ ຊິໄປ ແຕ່ກີ້ມັນ ແຕ່ກີ້ກໍເຄັ່ງຄັດຄືຢູ່ພີ້ຢູ່ ແຕ່ສະໄໝໃໝ່ມານີ້ ເລີ່ມມາ ສະໄໝໃໝ່ມານີ້ເລີ່ມສະບາຍຂຶ້ນ ເລີ່ມສະບາຍຂຶ້ນ ເວົ້າງ່າຍໆ ແຕ່ເກົ່າເຮົາແບບຄົບ ແບບ ເມຍເຮົາກໍຍາກຄືກັນ ແຕ່ເກົ່າ ແບບເຂົາແຄ່ຄົບດົນ ແບບເຮົາວ່າຢາກມັກເຂົາ ຢາກເປັນເຮືອນເປັນຊານ ບັດນີ້ເຂົາກໍບອກວ່າ ພໍ່ເຮົາໃຫ້ໄປຂໍ ເຂົາຮູ້ແລ້ວ ເຮົາລົມກັນ ເປັນມານີ້ຍາກ ຄັນເຈົ້າບໍ່ໄດ້ໄປຂໍວ່າ ເຮົາຊິເອົາຜູ້ອື່ນນີ້ ຢ່າແລ້ວ ເຮົາເລີກແລ້ວ ເຮົາບັດນີ້ຢາກມັກເຂົາ ຢາກເປັນເຮືອນເປັນຊານ ໄປຂໍເລີຍ ແຕ່ນັ້ນເດ້ ແຕ່ລະຄົນເມຍເຮົາແບບນັ້ນ ມັນແບບນັ້ນນະ ເຮົາບໍ່ຮູ້ຈັກນິໄສໃຈຄໍກັນນະ ມັນຍັງ ອັນນັ້ນແຫຼະ ໂດຍ ມັນຍັງຍາກ ເຫັນວ່າເຮົາລົມແບບ ຄືແບບຄົນລາວນີ້ສະບາຍ ແບບເປັນປີເປັນເດືອນ ແບບ ແມ່ນ ຮູ້ຈັກກັນ ແມ່ນ ນິໄສແບບໃດ ແບບໃດ ໄປມາຫາສູ່ກັນ ໄປມາຫາສູ່ກັນ ຄືຜູ້ບ່າວໄປຫາຜູ້ສາວ ຫຼານເຮົາຄົນໜຶ່ງນະ 2 ປີ ແລ້ວມັນຢູ່ນຳກັນໄດ້ ມັນກໍແຕ່ງກັນ ນັ້ນສະບາຍ ນັ້ນ 2 ປີ 2 ປີ ປີ 2 ປີ ແຕ່ວ່າບໍ່ໄດ້ຂໍ ບໍ່ໄດ້ໄຫວ້ ຄົນໜຶ່ງຫັ້ນ ຫາແຕ່ເລີກກັນໝ່ອງສົງການນີ້ ໃນຄລິບເຮົາໄປຖ່າຍຫັ້ນ ຢູ່ກັນ 6 ປີ ຂໍຊື່ໆບໍ່ໄດ້ແຕ່ງ ຂໍຊື່ໆບໍ່ໄດ້ແຕ່ງ ເລີກກໍເລີກ ບໍ່ໄດ້ເລີກ ເລີກ ບໍ່ໄດ້ມີເຖົ້າມີແກ່ ເລີກແຍກທາງກັນ ຜູ້ສາວມີຜູ້ບ່າວໃໝ່ ເລີກຜູ້ບ່າວຜູ້ສາວຊື່ເນາະ ແຕ່ລະຄົນ ຜູ້ສາວມີຜູ້ບ່າວໃໝ່ ແລ້ວກໍບໍ່ໄດ້ເຮັດຫຍັງ ແລ້ວກໍເລີກກັນແຍກກັນ ແລ້ວກໍເຮົາບອກວ່າ ຮອດມື້ຄັນວ່າໃຜມີໃໝ່ ແລ້ວກໍໄປສີກໃບນ້ຳຕານ ແຄ່ນັ້ນເອງ ຈົບ. 6 ປີນັ້ນ 6 ປີ ເຂົາຫາເງິນນຳກັນໄດ້ຄົນໜຶ່ງ ເຂົາແບ່ງເງິນກັນຫາເງິນບາດນີ້ຄົນລະແສນ ທອງອີກຄົນລະບາດກວ່ານີ້ແຫຼະ ເຮົາຈຳ ເງິນແຕ່ກີ້ກໍພໍແຮງຢູ່ ບໍ່ ສົງການມື້ກີ້ນີ້ ໃໝ່ໆນີ້ເນາະ ເຮົາພາໄປເລີກ ເຮົາກັບເບົາລີນີ້ພາໄປ ຜູ້ສາວນະ ຄົບກັບຫຼານເຮົາມາ 6 ປີ ຢູ່ນຳກັນມາແລ້ວ ແລ້ວບັດນີ້ລາວໄປພໍ້ຜູ້ບ່າວໃໝ່ ເອົາງ່າຍຢູ່ນຳກັນບໍ່ໄດ້ ພໍ້ຜູ້ບ່າວໃໝ່ແລ້ວກໍຂໍແຍກທາງກັນ ແຍກກໍຊຸມເຮົາກໍແຍກໃຫ້ ມັນຢູ່ນຳກັນບໍ່ໄດ້ ຝືນໄປມັນກໍ ແມ່ນ ສຸດທ້າຍຄັນມີລູກມີເຕົ້າ ມີເຮືອນມີຊານແຫຼະ ມັນຊິຍາກ ແບ່ງສົມບັດນູ້ນນີ້ກັນ ອັນນີ້ມີແຕ່ເງິນກັບທອງນະ ແບ່ງກັນຄົນລະເຄິ່ງ ມີສ່ຳໃດແບ່ງກັນສ່ຳນັ້ນ ແມ່ນ ຜູ້ສາວກໍໄປຫາຜູ້ບ່າວ ຜູ້ບ່າວກໍໄປຫາຜູ້ສາວໃໝ່ ຕ່າງໄປຕ່າງມັນເນາະ ຕ່າງໄປຕ່າງມັນ ສະບາຍ ສະບາຍນະ ແບບນັ້ນສະບາຍ ສະບາຍ ກໍ 6 ປີນັ້ນນະ 6 ປີ ຢູ່ນຳກັນເນາະ ຫຼານສາວນັ້ນ 2 ປີແລ້ວກໍແຕ່ງກັນ ຫາແຕ່ແຕ່ງອັນນັ້ນນະ ເພາະວ່າມັນສະໄໝໃໝ່ແຫຼະ ແຕ່ຄົນເຮົານີ້ຄັນແຕ່ຊິພົບກັນນີ້ຍາກ ເຂົາຊິໃຫ້ຢູ່ແບບນັ້ນເດ້ ເຂົາບໍ່ໃຫ້ຢູ່ເດ້ບັດ ມັນເຈີແລ້ວມີແຕ່ໄປຂໍແລ້ວໄປແຕ່ງໂລດເດ້ ຢ່າງສູງກໍມີແຕ່ເດືອນໜຶ່ງ 2 ເດືອນ ເຈົ້າພັດແບບວ່າຍັງບໍ່ມີເງິນມີຄຳໃຫ້ແຕ່ງໂລດເດ້ ນັ້ນມັນຍາກ ມັນຢູ່ກັນບໍ່ໄດ້ແລ້ວກໍຍາກເນາະ ແຕ່ວ່າເຮົາຍອມຮັບຢູ່ໃນຄອບຄົວເຈົ້າ ແບບວ່າ ຄືພໍ່ໄກ່ນີ້ກໍລາວກໍບໍ່ໄດ້ຄ່ອຍໃຫ້ແມ່ໄກ່ເຮັດວຽກເຮັດງານປານໃດ ລາວນີ້ສະບາຍ ເນາະ ກໍເຮົາຄືກັນແຕ່ເກົ່າ ເມຍລາວກໍຢູ່ຊື່ໆເດ້ ແມ່ໄກ່ລາວແທບຈະບໍ່ໄດ້ຄ່ອຍເຮັດຫຍັງ ແຕ່ມີຜູ້ຊາຍບາງຄົນ ຄົນທາງນີ້ ວ່າແຕ່ຄົນທາງນີ້ ທາງລາວລຸ່ມກໍຄືກັນ ແມ່ນ ບາງຄົນນີ້ເຮົາໄປພໍ້ຢູ່ບ້ານ ອີຫຍັງວ່າ ເຂົ້າໄປທາງໃນນີ້ ບ້ານ ເຂົ້າໄປທາງບ້ານສະກີເທິງນີ້ ໂດຍ ເຂົ້າໄປມັນມີ 10 ກວ່າຫຼັງຄາ ບ້ານຫຍັງນະ ອັນນັ້ນ ບັງເອີຍບໍ່ ບັງເອີຍ ບັງເອີຍ ເມຍທ້ອງປຸ້ງ 8 ເດືອນກວ່າ ບັກໃຫຍ່ໜຶ່ງ ແບກພື້ນ ຜົວຍ່າງຊື່ ເຂົາກໍ ເອົ້າ ຄືໄປຜົວແບກ ແບກເຮັດຫຍັງ ແຕ່ງພໍແຮງແຫຼະ ເຂົາວ່າ ເອົ້າ ເຂົາມັກນຳເຮົາ ແບບວ່າເວົ້າແບບນັ້ນກໍເວົ້າເປັນນະວ່າ ເຮົາ ເມຍເຮົາຕອນສຸດທ້າຍນີ້ເອົາຄືກັນ ຈະຖາມອີ່ຫຼີ ຖາມໃນບ້ານນີ້ ບໍ່ໄດ້ເຮັດຫຍັງເລີຍ ລາວກໍຍັງເວົ້າເອງ ແຕ່ວ່າຖືພາຄາທ້ອງແລ້ວມາຢູ່ເຮືອນໂຕນ້ອຍໆນີ້ ຢູ່ເຮືອນເຮົາບາງ ແລ້ວໄດ້ລູກນັ້ນເປັນເດືອນ 2 ເດືອນກໍບໍ່ໄດ້ອອກແຕ່ນັ້ນ ຈົນຜູ້ກະເຮົາໃຫ້ຢູ່ໂຮງງານໄດ້ສ່ຽວເມຍໂຕໄປຢູ່ໃນຫ້ອງຕະຫຼອດ ລາວວ່າເປັນ 2 ເດືອນ 3 ເດືອນບໍ່ໄດ້ອອກໄຂ່ເລີຍບໍ່ ຈັກນຳລາວແຫຼະ ເຮົາເຮັດນີ້ແຫຼະ ມັນກໍຍັງເວົ້າຢູ່ໃນບ້ານ ໂດຍ ໄດ້ຍິນເຂົາເວົ້າໃສ່ເຮົາຄົນໃນບ້ານເມຍເຮົາວ່າ ໂອ້ ເມຍໂຕບໍ່ໄດ້ເຮັດຫຍັງຢູ່ ໄດ້ຍິນຢູ່ມັນເວົ້າ ເຮົາວ່າບໍ່ໄດ້ເຮັດຫຍັງ ແຕ່ເຂົາບໍ່ມັກເຮົາ ເຮົາທຸກຍາກນີ້ແຫຼະ ເຮົາວ່າ ໂດຍ ມັນກະຈັ່ງຊັ້ນແຫຼະ ແບບວ່າຄົນເຮົາມັນຢູ່ນຳກັນບໍ່ໄດ້ ແມ່ນ ທຸກບໍ່ທຸກກໍຢູ່ນຳກັນຄືເກົ່າ ຄັນຄົນມັນຢາກຢູ່ນະ ເອົາ ພີ່ນ້ອງເອີຍເນາະ ລົມກັນເຖິງເຕີບແລ້ວ ໂດຍ ມື້ອື່ນ ອີ່ຫຼ້າຕະກິງ ມື້ນີ້ມັນຄ່ຳແລ້ວລູກຫຼ້າ ລຸງວ່າຊິມີຂອງມາມອບໃຫ້ຢູ່ ລຸງຊື້ມາແລ້ວຢູ່ໃນເບາະລົດຫະ ຊື້ມາແລ້ວ ຊື້ມາແລ້ວ ແຕ່ວ່າມາລຸ້ນກັນພີ່ນ້ອງ ມື້ອື່ນຊິແມ່ນຫຍັງເນາະ ຊື້ມາຮຽບຮ້ອຍແລ້ວ ລາຄາກໍຄ່ອນຂ້າງຊິໂຫດເຕີບຢູ່ ມັນມີ ມັນລຸ້ນດຽວກັນຢູ່ ແຕ່ວ່າ ລຸ້ນດຽວກັນ ໂຫດພີ່ນ້ອງເອີຍ ມັນມີສາມແບບ ມັນມີ 2 ລ້ານ 2 ລ້ານ 2 ລ້ານ 7 3 ລ້ານ 7 ລຸງກໍເລີຍເອົາໂຕແພງໆແດ່ໜ້ອຍໜຶ່ງມາໃຫ້ ແມ່ນຫຍັງພີ່ນ້ອງເອີຍ ຖ້າເບິ່ງ ຖ້າເບິ່ງມື້ອື່ນ ສີຫຍັງເນາະ ຈັ່ງວ່າເຮີ້ຍ ສີ ລືມ ລຸງລືມສີເລີຍ ໂອ້ ກູຖາມເຂົາເຈົ້າເລີຍ ເຂົາເຈົ້າຫຍິບມາເອົາເລີຍ ລືມເວລາເລີຍ ລຸງລືມເລີຍ ໂດຍ ມີແຕ່ວ່າມື້ອື່ນເນາະ ໂດຍ ມື້ອື່ນກັບເງິນມັນເຫຼືອແຫຼະ ພີ່ນ້ອງ ຊິມອບໃຫ້ຫຼານເປັນທຶນການສຶກສາ ເກັບໄວ້ ເວລາໄປໂຮງຮ່ຳໂຮງຮຽນ ຈະບໍ່ໄດ້ຂໍພໍ່ແມ່ເພິ່ນ ອ້າຍລາວ ຢາກໃຫ້ເຈົ້າຖືໄວ້ ເກັບໄວ້ ພໍໄດ້ໄປຊື້ຢູ່ຊື້ກິນໂຮງຮຽນ ພໍໄດ້ບໍ່ຊ້ອມປາກໝູ່. ເອົາໄປມື້ເທົ່າໃດກໍຫຼານບໍລິຫານເອົາເອງຕົວນັ້ນນະ. ເພາະວ່າທາງອ້າຍຮັກລຸງນີ້ແຫຼະພີ່ນ້ອງເນາະ ເພິ່ນຢາກໃຫ້ຫຼານມີກຳລັງໃຈເຮັດ ຮ່ຳຮຽນ ບໍ່ແມ່ນເຮັດຫຍັງດອກ. ຢາກໃຫ້ລູກຫຼານມີຄວາມຮູ້ຄວາມອັນນີ້ນີ້ແຫຼະ ເພິ່ນກໍເລີຍໃຫ້ແຕງກິງຊື້ຂອງມາໃຫ້ຫຼານວ່າຊັ້ນວ່າ. ລຸງກໍເລີຍອັນວ່າ ຊິມື້ອື່ນພຸ້ນແຫຼະຊິເອົາໃຫ້ເນາະ. ມື້ນີ້ມັນບໍ່ທັນໃຫ້ດອກ ມື້ອື່ນເຊົ້າເດີລູກເດີ. ບໍ່ຊັ້ນບໍ່ເຊົ້າກໍຕອນທ່ຽງ ມັນມືດແຫຼະ ມັນຄ່ຳໆແລ້ວພີ່ນ້ອງເອີຍ. ເອົາ ໂອເຄ ສະບາຍດີ ຂອບຄຸນຂອບໃຈຫຼາຍໆເດີ. ເອົາ ສະບາຍດີເດີ ໂດຍ ໂດຍ.